ເພື່ອໃຫ້ບັນດາທ່ານໄດ້ເອົາໄປແຊໃຫ້ຄົນອື່ນຕໍ່ເນາະ. ໂອເຄ ມື້ນີ້ຫົວຂໍ້ທີ່ຂ້າພະເຈົ້າຈະມາໂອ້ລົມບັນດາທ່ານເນາະ ຢູ່ໃນສາມປະເດັນ ຫຼືວ່າຢູ່ໃນສາມຫົວຂໍ້ສຳຄັນເນາະ ສາມຫົວຂໍ້ໃຫຍ່ສຳຄັນ. ສະນັ້ນຢາກໃຫ້ບັນດາທ່ານຕັ້ງໃຈເນາະ ຮັບຟັງ ແລ້ວກໍຖ້າຈົດໄດ້ກໍຈົດເນາະ ຖ້າຈົດບໍ່ໄດ້ກໍບັນທຶກສຽງເນາະ ບັນທຶກສຽງເພື່ອເອົາໄປໄວ້ຟັງຮອບທີສອງ ຫຼືຟັງຄືນອີກຮອບໜຶ່ງເນາະ. ໂອເຄ ທ່ານໃດ ຕອນນີ້ຢາກໃຫ້ແຕ່ລະທ່ານເຂົ້າມາເນາະ ປິດໄມຂອງໃຜຂອງມັນເນາະ ປິດໄມເນາະ ເພື່ອຂ້າພະເຈົ້າຈະບໍ່ໄດ້ຂັດຂັ້ນຕອນໃນການໄປໄລ່ປິດໄມຂອງບັນດາທ່ານເນາະ. ແຕ່ພະຍາຍາມປິດຢູ່ ແຕ່ບໍ່ຮູ້ວ່າມັນເປັນຫຍັງຄືຍັງມີສຽງຢູ່ເນາະ. ໂອເຄ ຂ້າພະເຈົ້າປິດແລ້ວ ໜ້າຈະໂອເຄແລ້ວບັດນີ້ເນາະ. ກ່ອນອື່ນຂ້າພະເຈົ້າກໍຈະມາເວົ້າເລື່ອງການຮຽນຮູ້ເນາະ ມາເວົ້າເລື່ອງການຮຽນຮູ້ ແລະ ໂຕຕໍ່ໄປແມ່ນເວົ້າເລື່ອງການສ້າງ ສ້າງແລ້ວກໍມາວັດຜົນເນາະ ວັດຜົນຈາກການຮຽນຮູ້ຂອງເຮົາເນາະ ເບິ່ງວ່າເຮົາຈະມາຮຽນຮູ້ຫຍັງແດ່ເນາະ. ຂ້າພະເຈົ້າເຊື່ອວ່າຖ້າເຮົາເຮັດໄດ້ສາມຢ່າງນີ້ ທຸກຄົນສາມາດຊ່ວຍເຫຼືອທີມງານຕົວເອງໄດ້ເນາະ ທຸກທ່ານສາມາດເປັນທີ່ປຶກສາໃຫ້ແກ່ສະມາຊິກຂອງທ່ານໄດ້ເນາະ. ຖ້າຫາກວ່າທ່ານຍັງຂາດສາມຢ່າງນີ້ ກໍໝາຍຄວາມວ່າທ່ານຍັງຊ່ວຍເຫຼືອຕົວເອງບໍ່ໄດ້ເນາະ. ສະນັ້ນການທີ່ເຮົາຈະປະສົບຜົນສຳເລັດໃນເລື່ອງການເຮັດບາງສິ່ງບາງຢ່າງເນາະ ຫຼືວ່າເຮັດວຽກງານໃດໜຶ່ງ ເຮົາຕ້ອງສາມາດເພິ່ງພາຕົວເອງໃຫ້ໄດ້ ສາມາດຢືນດ້ວຍລຳແຂ້ງລຳຂາຂອງຕົວເອງໃຫ້ໄດ້ເນາະ. ທ່ານໃດທີ່ກຳລັງຫຼິ້ນຢູ່ ກະລຸນາຢ່າຟ້າວຫຼິ້ນເນາະ ເພາະວ່າມັນລົບກວນທ່ານອື່ນໆເນາະ ລົບກວນທ່ານອື່ນເນາະ ລົບກວນທ່ານປິດອອກກ່ອນເນາະ. ຂໍອະນຸຍາດລຶບອອກກ່ອນເນາະ. ໂອເຄ ສະນັ້ນຢາກໃຫ້ຮູ້ວ່າຮຽນ ເຮົາຕ້ອງຮຽນຫຍັງເນາະ ຮຽນຕ້ອງຮຽນຫຍັງ ສ້າງແລ້ວ ການສ້າງນີ້ເຮົາຈະສ້າງແບບໃດ ເຮົາຕ້ອງມີຄວາມພ້ອມແບບໃດກ່ອນເຮົາຈະສ້າງເນາະ. ຮຽນຮູ້ເດ ເຮົາຈະຮຽນຮູ້ຕົວໃດແດ່ ສ້າງ ເຮົາຈະສ້າງຕົວໃດແດ່ເນາະ ແລ້ວເຮົາຈະມາວິເຄາະຕົວເອງໄດ້ແນວໃດ. ບໍ່ຈຳເປັນຕ້ອງໄປວິເຄາະຄົນອື່ນເນາະ ວິເຄາະຕົວເອງນີ້ແຫຼະສຳຄັນທີ່ສຸດເນາະ ບັນດາທ່ານເນາະ. ຄົນສ່ວນຫຼາຍໃນສັງຄົມເຮົາກໍ ສ່ວນຫຼາຍກໍຈະວິເຄາະວິຈານແຕ່ຄົນອື່ນ ບໍ່ເຄີຍຈະວິເຄາະວິຈານຕົວເອງຈັກເທື່ອເນາະ. ອັນໃດຕົວເອງກໍຮູ້ໝົດ ອັນໃດຕົວເອງກໍເກັ່ງໝົດເນາະ. ດ້ວຍສາເຫດນີ້ແຫຼະ ມັນຈຶ່ງກໍ່ໃຫ້ເກີດ ເອີ້ນວ່າບໍ່ມີການພັດທະນາການເນາະ ມີການພັດທະນາຕົວເອງຢາກສອນຄ່ອນຂ້າງຈະຊ້າເນາະ. ກໍໄປຫົວຂໍ້ເລີຍເນາະ ບັນດາທ່ານເນາະ. ສຳລັບການສ້າງນີ້ເນາະ ມັນຕ້ອງ ສຳລັບການຮຽນຮູ້ເນາະ ບໍ່ແມ່ນການສ້າງເນາະ ສຳລັບການຮຽນຮູ້ເນາະ. ດຽວເດີ ເປັນຫຍັງຕ້ອງຮຽນຮູ້ເນາະ ຕົວນີ້ເນາະ ດຽວມັນຂ້າມໜ້ອຍໜຶ່ງເນາະ. ເຮົາ ກ່ອນອື່ນໝົດເຮົາຕ້ອງຮຽນຮູ້ນີ້ກ່ອນເນາະ ເປັນຫຍັງຕ້ອງຮູ້ຮູບແບບທຸລະກິດເນາະ. ດຽວນີ້ເຮົາມາເວົ້າກ່ຽວກັບການເຮັດທຸລະກິດເນາະ ບັນດາທ່ານເນາະ. ຕອນນີ້ເຮົາມາເວົ້າກ່ຽວກັບການເຮັດທຸລະກິດ. ເອົາຂຶ້ນມາເລີຍເນາະ ໃຫ້ມັນເບິ່ງງ່າຍ. ເປັນຫຍັງຕ້ອງຮຽນຮູ້ຮູບແບບທຸລະກິດ? ມັນເປັນເລື່ອງລະອຽດອ່ອນ ແລະ ເປັນເລື່ອງສຳຄັນຫຼາຍເນາະ. ເພາະເຮົາເຂົ້າມາໃນຈຸດນີ້ນີ້ເນາະ ຫຼາຍໆທ່ານທີ່ເຂົ້າມາໃນຈຸດນີ້ນີ້ ກໍລ້ວນແລ້ວຢາກຈະປະສົບຜົນສຳເລັດ. ຖ້າບໍ່ຢາກຈະປະສົບຜົນສຳເລັດ ຫຼື ບໍ່ຢາກຈະສະດວກສະບາຍ ບໍ່ຢາກຈະມີການປະຢັດມັດທະຍັດ ກໍບໍ່ໜ້າຈະມີຄວາມສົນໃຈໃຊ້ແອັບຕົວນີ້ນີ້ເນາະ. ສະນັ້ນ ຂ້າພະເຈົ້າເຊື່ອວ່າທຸກຄົນທຸກທ່ານທີ່ຕັດສິນໃຈຊົມໃຊ້ແອັບນີ້ ຫຼືວ່ານຳໃຊ້ແອັບນີ້ໄປຕໍ່ຍອດ ຫຼືວ່າໄປຂະຫຍາຍ ສ້າງຖານລູກຄ້າ ຫຼືວ່າໄປເຮັດທຸລະກິດຫັ້ນນະ ກໍຂ້າພະເຈົ້າກໍເຊື່ອວ່າກໍຕ້ອງມີເປົ້າໝາຍດຽວກັນ ນັ້ນກໍຄືຄວາມສຳເລັດເນາະ. ສະນັ້ນ ກ່ອນເຮົາຈະສຳເລັດນີ້ ເຮົາກໍຕ້ອງມາເບິ່ງວ່າທຸລະກິດທີ່ເຮົາເຮັດຢູ່ຕອນນີ້ ຫຼືວ່າທຸລະກິດປະເພດນີ້ເນາະ ມັນແມ່ນແບບໃດແທ້ເນາະ ເຮົາຕ້ອງຮູ້ເນາະ. ຖ້າເຮົາບໍ່ຮູ້ ມັນກໍເຮັດແບບມົ້ວໆເນາະ ເຮັດຕາມຂະບວນການ ເຮັດແບບບໍ່ມີຄວາມເຂົ້າໃຈ. ຖ້າເຮົາເຮັດໄປແບບມົ້ວໆ ມັນກໍຍາກທີ່ຈະປະສົບຜົນສຳເລັດເນາະ ບັນດາທ່ານເນາະ. ຢາກໃຫ້ເຂົ້າໃຈແບບນີ້ເນາະ. ສະນັ້ນ ຮູບແບບທຸລະກິດທີ່ເຮົາເຮັດຢູ່ນີ້ ເຮົາມາເບິ່ງນຳກັນວ່າ ເຮົາຄວນເຮັດຮູບແບບໃດເນາະ? ທີ່ຈິງຮູບແບບທຸລະກິດໃນໂລກໃບນີ້ມັນກໍມີຫຼາກຫຼາຍເນາະ, ມັນມີຫຼາກຫຼາຍສາຂາອາຊີບ, ແຕ່ວ່າຂ້າພະເຈົ້າລວບລວມອອກມາໄດ້ສອງຢ່າງເນາະ, ຫຼືວ່າການລວບລວມຂອງຂ້າພະເຈົ້ານີ້ບໍ່ໝາຍວ່າຄິດຂຶ້ນມາເອງດອກເນາະ, ກໍໄດ້ມາຈາກແຫຼ່ງຄວາມຮູ້, ໄດ້ມາຈາກການອ່ານ, ໄດ້ມາຈາກການຟັງເນາະ, ກໍມີຂໍ້ສະຫຼຸບເນາະ, ແລ້ວກະເອົາມາແບ່ງປັນໃຫ້ບັນດາທ່ານໄດ້ຮູ້ຈັກນຳກັນເນາະ. ຖ້າທ່ານໄດ້ຮູ້ຈັກແລ້ວກໍດີເນາະ, ສຳລັບທ່ານທີ່ຍັງບໍ່ທັນຮູ້ຈັກ ກໍຢາກໃຫ້ເອົາຫົວຂໍ້ຕົວນີ້ໄປພິຈາລະນາເນາະ ວ່າຕົວເອງຕົກຢູ່ໃນກຸ່ມໃດ ຫຼືວ່າຕົກຢູ່ໃນໝວດໃດຂອງການເຮັດທຸລະກິດ ຫຼືວ່າການດຳລົງຊີວິດຢູ່ເນາະ. ຮູບແບບທຸລະກິດນີ້ສະຫຼຸບແລ້ວມັນກໍມີຢູ່ສອງຮູບແບບເນາະ, ສະຫຼຸບໂດຍລວມເນາະ. ຮູບແບບທີໜຶ່ງນີ້ກໍມາເວົ້າເລື່ອງການຮູບແບບທີ່ເຮົາໃຊ້ແຮງເນາະ, ໃຊ້ແຮງສູ້. ໃຊ້ແຮງສູ້ນີ້ມັນກໍປະມານນີ້ເນາະ, ເປັນທຸລະກິດທີ່ໃຊ້ແຮງຫຼາຍເນາະ, ແຕ່ລາຍຮັບໜ້ອຍ. ອັນນີ້ກໍໃຫ້ບັນດາທ່ານລອງຄິດເອົາວ່າ ສິ່ງທີ່ເຮົາເຮັດນະປັດຈຸບັນນີ້ນະ, ບໍ່ວ່າຈະເປັນລູກຈ້າງ, ບໍ່ວ່າຈະເຮັດທຸລະກິດຂະໜາດນ້ອຍ, ເຮົາເຮັດແທ້ເຮັດວ່າເນາະ, ທຸ່ມເທທັງເຫື່ອແຮງ ແລະ ຈິດໃຈເນາະ, ໃຊ້ເວລາຕັ້ງແຕ່ພີ້ແຫຼະ ຕັ້ງແຕ່ເຊົ້າຈົນຄ່ຳ, ແຕ່ລາຍຮັບມັນກໍບໍ່ກຸ້ມຢູ່ບໍ່ກຸ້ມກິນ, ບໍ່ພໍໃຊ້ບໍ່ພໍຈ່າຍເນາະ. ສະນັ້ນມັນຈະຢູ່ໃນກຸ່ມຕົວນີ້ນີ້ເນາະ. ແລ້ວຍຸກປັດຈຸບັນນີ້ເດ ເຂົາໃຊ້ຫຍັງເນາະ? ບັນດານັກທຸລະກິດທີ່ເຂົາປະສົບຜົນສຳເລັດເນາະ, ບໍລິສັດທີ່ເຂົາປະສົບຜົນສຳເລັດ ເຂົາໃຊ້ຫຍັງ? ເຂົາໃຊ້ແຮງບໍເນາະ? ແນ່ນອນວ່າການໃຊ້ແຮງນີ້ກໍຮູ້ສຶກວ່າຈະບໍ່ຄ່ອຍເຫັນແລ້ວເນາະ, ສ່ວນຫຼາຍກໍຈະໃຊ້ລະບົບໝົດເລີຍເນາະ. ບັນດາບໍລິສັດໃຫຍ່ໆ, ບັນດາທຸລະກິດໃຫຍ່ໆນີ້ ເຂົາເຈົ້າກໍມີລະບົບເປັນຕົວຊ່ວຍເນາະ. ການໃຊ້ລະບົບມັນດີຢູ່ຈຸດໃດ? ກໍໃຊ້ແຮງໜ້ອຍ ແຕ່ມີລາຍຮັບຫຼາຍ, ມີລາຍຮັບມະຫາສານເນາະ. ໝາຍເຖິງ ຂ້າພະເຈົ້າກຳລັງໝາຍເຖິງວ່າເຈົ້າຂອງທຸລະກິດເນາະ, ເຈົ້າຂອງທຸລະກິດ ບໍ່ໄດ້ເວົ້າລວມເນາະ. ເຈົ້າຂອງທຸລະກິດໃດທີ່ໃຊ້ແຮງ ກໍມັນຈະຕົກຢູ່ໃນໝວດໝູ່ທີໜຶ່ງເນາະ. ເຈົ້າຂອງທຸລະກິດໃດທີ່ໃຊ້ລະບົບ ກໍຈະຢູ່ໃນໝວດທີສອງ. ຕົວຢ່າງການໃຊ້ລະບົບນີ້ ເຮົາກໍຈະສັງເກດເຫັນເນາະ, ສັງເກດເຫັນໄດ້ຫຼາຍໆທຸລະກິດເນາະ, ເຊັ່ນຕົວຢ່າງ ທຸລະກິດໂທລະຄົມເນາະ, ຕົວຢ່າງເນາະ, ທຸລະກິດໂທລະຄົມນີ້ເຮົາກໍເປັນລູກຄ້າເຂົາ, ແຕ່ເຮົາກໍບໍ່ເຄີຍຮູ້ດອກວ່າເຈົ້າຂອງແມ່ນໃຜ, ຢູ່ໃສ, ໜ້າຕາແບບໃດ ເຮົາກໍບໍ່ຮູ້ເນາະ. ຕໍ່ມາກໍທຸລະກິດພວກແຟຣນໄຊເນາະ, ທຸລະກິດພວກແຟຣນໄຊນັ້ນກໍຄືມິນິບິກຊີບໍ ແບບຊີ້ເນາະ, ຈິບຟີບໍເນາະ ຫຼືວ່າໂຊກໄຊມາດ, ນີ້ຫຼາຍໆທຸລະກິດວ່າຊັ້ນຊະ ທີ່ເຂົາເຈົ້າໃຊ້ລະບົບເນາະ, ໃຊ້ລະບົບເປັນຕົວຊ່ວຍເນາະ. ເຮົາເຂົ້າໄປຊື້ ເຮົາກໍບໍ່ເຫັນດອກເຈົ້າຂອງເຂົາເຈົ້າເນາະ, ເຮົາກໍຈະເຫັນແຕ່ພະນັກງານເນາະ ບໍລິການເຮົາເນາະ. ອັນນີ້ກໍຄືການໃຊ້ລະບົບເນາະ. ສະນັ້ນນັກທຸລະກິດກຸ່ມນີ້ກໍຈະເປັນກຸ່ມໜຶ່ງທີ່ຄ່ອນຂ້າງຈະມີເວລາເນາະ, ມີເວລາເນາະ. ຖ້າເວົ້າປຽບທຽບໃສ່ທຸລະກິດສອງຢ່າງນີ້ນະ, ຖາມວ່າມີເງິນຄືກັນບໍ່? ມີຄືກັນເນາະ ບັນດາທ່ານ. ທຸລະກິດຮູບແບບໃຊ້ເງິນກໍບໍ່ແມ່ນວ່າບໍ່ດີ, ກໍດີເຊັ່ນດຽວກັນເນາະ, ໄດ້ເງິນເຊັ່ນດຽວກັນ, ແຕ່ວ່າມັນຂາດເລື່ອງເວລາເນາະ, ມັນຂາດເລື່ອງເວລາ. ຫຼາຍໆທ່ານກໍຈະເຫັນ ເວລາເຮົາເຮັດທຸລະກິດຂະໜາດນ້ອຍ, ບໍ່ວ່າຈະຮ້ານໝີ່, ຮ້ານເສີມສວຍ, ຮ້ານເຂົ້າປຽກ, ຮ້ານເຝີ ຫຼື ຮ້ານອາຫານຂະໜາດນ້ອຍ ຫຼືວ່າຮ້ານມິນິມາດຂະໜາດນ້ອຍ ຕົວຢ່າງເນາະ, ປິດນີ້ກໍຖືວ່າຈົບເລີຍ, ບໍ່ມີລາຍຮັບໃນມື້ນັ້ນເນາະ. ຫຼືວ່າເຮົາບໍ່ສະບາຍບໍ ຫຼືວ່າເຮົາຢາກໄປຫຼິ້ນໄປທ່ຽວກັບໝູ່ກັບຄູ່ ເຮົາບໍ່ໄດ້ເຝົ້າເນາະ, ກໍຈະເຮັດໃຫ້ເຮົາບໍ່ມີລາຍໄດ້. ຖ້າເຮົາຢາກມີລາຍໄດ້ ເຮົາກໍຕ້ອງໃຊ້ເວລາເນາະ, ຕ້ອງໃຊ້ເວລາເຝົ້າທຸລະກິດຂອງເຮົາ, ດູແລທຸລະກິດຂອງເຮົາເນາະ. ນີ້ເວົ້າເລື່ອງທຸລະກິດໃນການໃຊ້ແຮງເນາະ. ໃນການໃຊ້ແຮງນີ້ມັນກໍເວົ້າເລື່ອງສຸຂະພາບ ມັນກໍມີຄວາມສ່ຽງເນາະ. ຜູ້ໃດທີ່ເຮັດວຽກໜັກເນາະ, ເຮັດວຽກແບບບໍ່ມີເວລາພັກຜ່ອນ, ບໍ່ມີເວລາດູແລຕົວເອງ, ບໍ່ມີເວລາໄປເປີດຫູເປີດຕາ ແບບນີ້ນະ, ແນ່ນອນອາລົມຈິດອາລົມໃຈເນາະ, ອາລົມ ເອີ້ນຈັ່ງໃດ ຄວາມສະບາຍອົກສະບາຍໃຈນັ້ນຖືວ່າຂາດໄປເນາະ, ເຮັດໃຫ້ມີອາລົມຫງຸດຫງິດເນາະ, ຄຽດງ່າຍ ອີ່ຫຍັງປະມານນີ້ ສຸຂະພາບກໍບໍ່ຄ່ອຍດີເນາະ. ສຳລັບຄົນທີ່ໃຊ້ລະບົບ ເຮົາສັງເກດໄດ້ເລີຍວ່າເນາະ ຖ້າເຮົາມີລະບົບແລ້ວ ຕົວຢ່າງນີ້ ທຸລະກິດຂອງເຮົານີ້ເນາະ ທຸລະກິດຂອງເຮົາ ທຸລະກິດວີເພຂອງເຮົານີ້ເນາະ ເຮົາໃຊ້ລະບົບນະ ເວລາລະບົບມັນຂັບເຄື່ອນໄປດີແລ້ວ ທຸກຄົນມີລູກທີມຫຼາຍ ລູກຄ້າຫຼາຍ ເຮົາກໍມີເວລາເນາະ ໄປຫຼິ້ນໄປກິນ ໄປຫຼິ້ນໄປທ່ຽວກັບໝູ່ກັບຄູ່ ກໍຖືວ່າເວລາເຮົາມີເນາະ ເວລາເຮົາມີເນາະ ແລ້ວກໍຄັນເວລາມີແລ້ວ ເຮົາກໍສຸຂະພາບມັນກໍດີ ເພາະເຮົາໄດ້ມີເວລາດູແລຕົວເອງເນາະ. ກໍໃຫ້ບັນດາທ່ານລອງປຽບທຽບເບິ່ງເນາະ ປຽບທຽບເບິ່ງວ່າ ທ່ານຍັງຈະເລືອກເອົາທຸລະກິດແບບເກົ່າບໍ່ເນາະ? ມັນຕອບໂຈດຄວາມຕ້ອງການຂອງທ່ານແລ້ວບໍ່? ສາຂາອາຊີບທີ່ທ່ານເຮັດຢູ່ເນາະ ມັນສາມາດຊ່ວຍໃຫ້ທ່ານມີເວລາໄດ້ບໍ່? ມັນສາມາດຊ່ວຍໃຫ້ທ່ານນັ້ນຫຼີກລ່ຽງ ເອີ້ນວ່າ ເອີ້ນຫຍັງຈັ່ງໃດກໍ ຄວາມສ່ຽງຕ່າງໆໄດ້ບໍ່ເນາະ? ກໍໃຫ້ບັນດາລອງໄປພິຈາລະນາເບິ່ງເນາະ. ຄັນເວົ້າເລື່ອງການໃຊ້ແຮງຫາເງິນນີ້ມີຄວາມສ່ຽງຫຼາຍເນາະບັນດາທ່ານເນາະ. ເຮົາບໍ່ຮູ້ວ່າອະນາຄົດຂອງເຮົາເນາະ ໃນນາທີຕໍ່ໄປ ຊົ່ວໂມງຕໍ່ໄປ ມັນຈະເກີດຫຍັງຂຶ້ນເນາະ. ມື້ໃດເຮົາບໍ່ມີແຮງເຮັດວຽກ ມື້ໃດເຮົາເຈັບເປັນວ່າຊັ້ນຊະເນາະ ເຮົາເຈັບເປັນ ເຮົາບໍ່ສະບາຍນີ້ ເຮົາໄປວຽກບໍ່ໄດ້ ກໍແນ່ນອນວ່າ ຖ້າເຮົາເປັນລູກຈ້າງກໍເງິນເດືອນມັນກໍຈະຂາດໄປເນາະ. ຖ້າເປັນທຸລະກິດເຮົາບໍ່ສາມາດເປີດຮ້ານ ລາຍຮັບເຮົາກໍບໍ່ມີເນາະ. ອັນນີ້ກໍຢາກໃຫ້ບັນດາສົບທຽບເບິ່ງເນາະ. ກໍອັນນີ້ເປັນຫົວຂໍ້ໜຶ່ງເນາະ. ແລ້ວບັດນີ້ເນາະ ເມື່ອຍຊົ່ວຄາວສະບາຍຊົ່ວໂຄດເນາະ ອັນນີ້ກໍເປັນຄວາມເວົ້າທີ່ໃຊ້ກັນຢ່າງແຜ່ກວ້າງ ຢ່າງແຜ່ຫຼາຍເນາະ. ແຕ່ວ່າເຮົາຈະເຮັດຈັ່ງໃດເນາະ ໃຫ້ມັນຈຶ່ງຈະມີໂອກາດສະບາຍແບບຊົ່ວໂຄດ ຫຼືວ່າສະບາຍຕະຫຼອດຊີວິດ ສະບາຍຕະຫຼອດຊາດ ຊາດນີ້ຫັ້ນນະເນາະ. ແນ່ນອນ ຖ້າເຮົາບໍ່ໃຊ້ກົດຜ່ອນແຮງເນາະ ເຮົາບໍ່ໃຊ້ກົດຜ່ອນແຮງ ມັນກໍຈະເມື່ອຍໄປຕະຫຼອດແບບຊີ້ລະ ໄປຈົນແກ່ຈົນເຖົ້າພຸ້ນລະເນາະ. ອັນນີ້ຂ້າພະເຈົ້າກໍສັງເກດເຫັນຫຼາຍໆເນາະ ໂດຍສະເພາະກໍຄືພໍ່ແມ່ຂອງຂ້າພະເຈົ້າເອງເນາະ ກໍເພິ່ນກໍຖືວ່າ ຖາມວ່າດຸໝັ່ນບໍ່ ກໍດຸໝັ່ນເນາະ. ເຮັດວຽກພະຍາຍາມບໍ່ ກໍພະຍາຍາມເຕັມທີ່ເນາະ ໄປວຽກຕັ້ງແຕ່ເຊົ້າຈົນຄ່ຳເນາະ ແຕ່ວ່າກໍບໍ່ສາມາດປົດລັອກເລື່ອງບັນຫາເລື່ອງລາຍຈ່າຍໄດ້ເນາະ ຫຼືວ່າບໍ່ສາມາດມີອິດສະຫຼະພາບທາງເລື່ອງເງິນເນາະ ບໍ່ມີອິດສະຫຼະພາບເລື່ອງເວລາແບບຊີ້ນະ ກໍເອີ້ນວ່າທຸກເນາະ ທຸກຕັ້ງແຕ່ນ້ອຍຈົນເຖົ້າ ທຸກຕັ້ງແຕ່ນ້ອຍຈົນເຖົ້າ. ກໍຂ້າພະເຈົ້າກໍສັງເກດເຫັນເນາະ ແຕ່ວ່າກໍຊິເວົ້າຈັ່ງໃດ ຄືຂ້າພະເຈົ້າກໍເປັນລູກຜູ້ສຸດທ້າຍ ຫຼືວ່າລູກຫຼ້າເນາະ ກໍບໍ່ມີໂອກາດໄດ້ດູແລເພິ່ນເນາະ ເພາະວ່າເຮົາຍັງນ້ອຍ ວ່າຊັ້ນຊະ ເພິ່ນໄດ້ຈາກເຮົາໄປກ່ອນເນາະ ກ່ອນທີ່ເຮົາຈະເອີ້ນວ່າສາມາດລ້ຽງດູເພິ່ນໄດ້ເນາະ. ກໍເອົາແບບຊີ້ມາເປັນຕົວຢ່າງເນາະ ຂ້າພະເຈົ້ານອກຈາກທີ່ຈະສັງເກດເຫັນພໍ່ແມ່ຂອງຕົວເອງແລ້ວ ກໍຍັງສັງເກດເຫັນຫຼາຍໆທ່ານເນາະ ທີ່ເຮັດວຽກແບບວ່າຕັ້ງແຕ່ໜຸ່ມຈົນເຖົ້າ ກໍຍັງບໍ່ສາມາດປົດລັອກບັນຫາເລື່ອງຄ່າໃຊ້ຈ່າຍໄດ້ເນາະ. ສະນັ້ນ ໃນຍຸກເຮົາເນາະ ໃນຍຸກປັດຈຸບັນນີ້ເນາະ ກໍບໍ່ຢາກໃຫ້ມັນເກີດຂຶ້ນກັບຕົວເຮົາ ແລະກໍບໍ່ຢາກໃຫ້ເກີດຂຶ້ນກັບບັນດາທ່ານເນາະ. ສະນັ້ນເຮົາຕ້ອງໄດ້ມາຮຽນຮູ້ວ່າກົດຜ່ອນແຮງທີ່ເຮົາຈະໃຊ້ນັ້ນມັນເປັນແບບໃດ ເຮົາຈະກະຈາຍຄວາມສ່ຽງແບບໃດເນາະ. ກໍຂ້າພະເຈົ້າໄດ້ມີໂອກາດໄດ້ອ່ານຢູ່ໃນ Google ເນາະ ກໍມີເສດຖີຄົນໜຶ່ງເນາະ ຊື່ ເຈ ພອລ ແກດທີ ນີ້ເນາະ ກໍຖືວ່າເປັນເສດຖີແລ້ວ ເພິ່ນເປັນເຈົ້າພໍ່ບໍ່ນ້ຳມັນເນາະ ໃນຍຸກປີ 1892 ເນາະ ໄດ້ຂຽນໄວ້ວ່າ ຂ້ອຍຍິນດີຮັບເອົາລາຍໄດ້ 1% ຈາກ 100 ຄົນເນາະ ດີກວ່າຮັບເອົາລາຍໄດ້ 100% ຈາກຕົວເອງພຽງໜຶ່ງຄົນ ຫຼື ຄົນດຽວ ແບບຊີ້ນະ. ເວລາຂ້າພະເຈົ້າໄປອ່ານແລ້ວ ຂ້າພະເຈົ້າກໍຮູ້ສຶກວ່າ ອ້າວ ອັນນີ້ມັນແບບນີ້ກໍມີຫວາເນາະ ມັນໂດນໃຈ ມັນມັກເນາະ. ຂ້າພະເຈົ້າກໍເລີຍເອົາມາໝູນໃຊ້ໃນຊີວິດປະຈຳວັນເນາະ ເອົາມາໝູນໃຊ້ກັບການເຮັດວຽກຕ່າງໆເນາະ ເຫັນວ່າການກະຈາຍຄວາມສ່ຽງແບບນີ້ ມັນມີຜົນດີຫຼາຍເນາະ ມັນເຮັດໃຫ້ເຮົາຫຼີກລ່ຽງຄວາມສ່ຽງໄດ້ດີພໍສົມຄວນເນາະ. ຕົວຢ່າງເປັນຫຍັງຄືເວົ້າວ່າຍິນດີຮັບເອົາ 1% ຈາກ 100 ຄົນ ກໍຍ້ອນວ່າຖ້າກໍລະນີວ່າເຮົາມີ 100 ຄົນໃຫ້ເຮົາເນາະ 1 ຄູນ 100 ກໍອອກ 100% 100 ຄູນ 1 ກໍອອກ 100% 1 ຄູນ 100 ກໍອອກ 100 ເນາະ 100 ຄູນ 1 ກໍອອກ 100 ຕົວຢ່າງ ມັນຄືຕົວເລກຄືກັນ ແຕ່ຈຸດຕ່າງກໍຄືວ່າ ຖ້າເຮົາຮັບເອົາ 100% ຈາກຕົວເຮົາຄົນດຽວ ນັ້ນໝາຍຄວາມວ່າເວລາເຮົາເຈັບເປັນ ເຮົາບໍ່ສະບາຍ ເຮົາຢາກໄປຫຼິ້ນໄປທ່ຽວແບບນີ້ນະ ລາຍໄດ້ມັນຈະຈົບເລີຍເນາະ. ແຕ່ຖ້າວ່າເຮົາເອົາ 1% ຈາກ 100 ຄົນເນາະ ມີ 10 ຄົນບໍ່ສະບາຍ ມີ 10 ຄົນໄປທ່ຽວ ຕົວຢ່າງ ມັນກໍເຫຼືອຕັ້ງ 90 ຄົນເນາະ 90 ຄົນກໍຍັງສາມາດທີ່ຈະສ້າງລາຍຮັບໃຫ້ເຮົາໄດ້ຢູ່ ສາມາດຈະ ເອີ້ນວ່າ ຊ່ວຍເຮົາເນາະ ຫາເງິນໄດ້ຮອດ 90% ເນາະ ເຖິງເຮົາຈະເສຍໄປ 10% ຫຼື 20% ກໍແລ້ວແຕ່ ເຮົາກໍຍັງເຫຼືອຢູ່ທີ່ 80% ຕົວຢ່າງ ຖ້າເຮົາເສຍໄປ 20% ເນາະ. ອັນນີ້ກໍຖືເປັນຫົວຂໍ້ໜຶ່ງທີ່ມີຄວາມໝາຍເນາະ ຖ້າທ່ານໃດສາມາດເອົາໄປປະຍຸກໃຊ້ໄດ້ເນາະ ສາມາດໄປກະຈາຍຄວາມສ່ຽງໄດ້ ຂ້າພະເຈົ້າເຊື່ອວ່າມັນເປັນວິທີການໜີຈາກຄວາມສ່ຽງໄດ້ດີພໍສົມຄວນເນາະ. ອັນນີ້ລອງເອົາໄປພິຈາລະນາເບິ່ງເນາະ ບັນດາທ່ານເນາະ. ແລ້ວບັດນີ້ ອັນນີ້ນອກຈາກຈະຮຽນຮູ້ເລື່ອງທຸລະກິດແລ້ວເນາະ ຮູບແບບທຸລະກິດແລ້ວ ຮຽນຮູ້ເລື່ອງການກະຈາຍຄວາມສ່ຽງແລ້ວ ບັດນີ້ເຮົາຕ້ອງມາຮຽນຮູ້ຕົວເອງເນາະ. ດຽວນີ້ຂ້າພະເຈົ້າເປັນຫຍັງຄືມາເນັ້ນຢ້ຳຕົວນີ້ນີ້ ຍ້ອນວ່າບັນຫາທີ່ເກີດຂຶ້ນໃນທຸກມື້ນີ້ຖືວ່າຫຼາຍເລີຍເນາະ ຍ້ອນວ່າຫຼາຍຄົນບໍ່ຢາກຈະຮຽນຮູ້ເນາະ ບໍ່ຢາກຈະຮຽນຮູ້ ຄວາມໝາຍວ່າຮຽນຮູ້ຕົວເອງແນວໃດ? ຂ້າພະເຈົ້າຈະມັກເວົ້າວ່າລົມກັບຕົວເອງໃຫ້ເຂົ້າໃຈວ່າຕ້ອງການຫຍັງແທ້ເນາະ ທີ່ເຂົ້າມາໃຊ້ເອົາແອັບ WePay ນີ້ໄປໃຊ້ ຫຼືວ່າທີ່ເຂົ້າມາຊື້ແອັບ WePay ນີ້ໄປເຮັດການຕະຫຼາດນະ ແມ່ນມີຈຸດປະສົງຫຍັງແທ້ເນາະ. ຕ້ອງຕອບຕົວເອງໃຫ້ມັນໄດ້ເນາະ ຕ້ອງລົມຕົວເອງໃຫ້ເຂົ້າໃຈ. ຄຳວ່າລົມຕົວເອງນີ້ ເຂົາກໍບອກວ່າ ເອີຍ ເປັນບ້າບໍ? ບໍ່ແມ່ນເນາະ. ບັນດາທ່ານກໍໜ້າຈະເຄີຍລົມຕົວເອງ ຕົວຢ່າງວ່າໝູ່ຊວນໄປຫັ້ນໄປນີ້ ໝູ່ຊວນເຮັດນັ້ນເຮັດນີ້ ຕົວຢ່າງ ເຮົາກໍຈະຖາມຕົວເອງຢູ່ຕະຫຼອດວ່າ ເອີຍ ມັນດີບໍ່? ມັນເປັນຕາໄປບໍ່ເນາະ? ມັນເປັນຕາເຮັດບໍ່? ນີ້ແຫຼະເຂົາຮ້ອງວ່າລົມກັບຕົວເອງເນາະ. ແລ້ວສຸດທ້າຍຫຼັງຈາກທີ່ລົມກັນ ຫຼັງຈາກທີ່ລົມກັບຕົວເອງ ຕຶກຕອງຕົວເອງແລ້ວ ມັນກໍຈະໄດ້ຄຳຕອບວ່າໄປຫຼືບໍ່ໄປ ເຮັດຫຼືບໍ່ເຮັດ. ນັ້ນແຫຼະ ກໍຢາກໃຫ້ຖາມຕົວເອງໃຫ້ວ່າຕ້ອງການຫຍັງແທ້ເນາະ ແລ້ວກໍຕ້ອງຕອບຕົວເອງໃຫ້ດີເນາະ ວ່າພ້ອມທີ່ຈະຮຽນຮູ້ ພ້ອມທີ່ຈະພັດທະນາຕົວເອງແລ້ວບໍ່ເນາະ. ຍາມໃດກໍຊິບອກວ່າບໍ່ມີເວລາເນາະ ຍາມໃດກໍຊິບອກວ່າໄກ ອັນນີ້ມັນກໍຍາກເນາະ ຄັນຖ້າບໍ່ເກີດການຮຽນຮູ້ ບໍ່ເກີດການພັດທະນາຕົວເອງ ເຮັດແນວໃດເຮົາຈະສາມາດຄຸ້ມຄອງ ຫຼືວ່າເຮົາຈະສາມາດຂະຫຍາຍທຸລະກິດຂອງເຮົາໃຫ້ມັນເຕີບໂຕໄດ້ເນາະ. ສະນັ້ນທ່ານກໍຕ້ອງໄດ້ຮຽນຮູ້ວິທີການເນາະ ແລ້ວກໍຕ້ອງໄດ້ພັດທະນາຕົວເອງຢ່າງຕໍ່ເນື່ອງ ເຮັດໃຫ້ຕົວເອງນັ້ນກາຍເປັນທີ່ຮູ້ຈັກຂອງສັງຄົມເນາະ. ຕໍ່ມາກໍຕ້ອງເອົາຊະນະຕົວເອງໃຫ້ໄດ້ເນາະ. ຕອບຕົວເອງແລ້ວກໍຕ້ອງເອົາຊະນະຕົວເອງໃຫ້ໄດ້ເນາະ. ເຂົາເອີ້ນວ່າຈົດລາຍການນັ້ນແຫຼະ ຈຸດອ່ອນຂອງທ່ານອອກມາເນາະ ອັນໃດທີ່ເຮົາຍັງມີຈຸດອ່ອນເນາະ ກໍເອົາຈົດອອກມາເນາະ ບັນທຶກອອກມາເນາະ ໃຫ້ຫຼາຍເທົ່າທີ່ຈະຫຼາຍໄດ້ເນາະ. ເຮົາກໍຄ່ອຍແກ້ໄປເທື່ອລະອັນ ເທື່ອລະອັນເນາະ. ມື້ໜຶ່ງແກ້ໄຂໄດ້ໜຶ່ງບັນຫາ ມື້ໜຶ່ງແກ້ໄຂໄດ້ໜຶ່ງຈຸດອ່ອນ. ສົມມຸດວ່າປີໜຶ່ງເຮົາຈະແກ້ໄຂຕົວເອງໄດ້ຈັກຈຸດລະ ແມ່ນບໍ່? ປີໜຶ່ງກໍມີ 365 ວັນ ໃນເຮົາກໍຈະສາມາດທີ່ຈະພັດທະນາຕົວເອງເນາະ ເຖິງ ເອີ້ນວ່າ 300 ກວ່າຈຸດອ່ອນ ຖ້າເວົ້າເລື່ອງຈຸດອ່ອນເນາະ. ຕໍ່ມາກໍຂຶ້ນແຜນປັບປຸງຈຸດອ່ອນໃຫ້ເນາະ ຕົວນີ້ນີ້ເນາະ ປັບປຸງມັນເນາະ ພັດທະນາມັນ ນີ້ 365 ຢ່າງນີ້ນະ ເຮັດໃຫ້ມັນໄດ້ເນາະ ບໍ່ໄດ້ກໍໃຫ້ມັນໄດ້ເຄິ່ງໜຶ່ງ. ຕົວນີ້ກໍສຳຄັນເນາະ ຮຽນຮູ້ຕົວເອງນີ້ເປັນເລື່ອງທີ່ສຳຄັນຫຼາຍເນາະ ບັນດາທ່ານເນາະ. ບໍ່ແມ່ນວ່າຕົວເອງຮູ້ຈັກຕົວເອງ ສ່ວນຫຼາຍຄົນເຮົາບໍ່ຄ່ອຍຮູ້ຈັກຕົວເອງເນາະ ຄົນອື່ນຈະຮູ້ຈັກຕົວເອງຫຼາຍກວ່າ ກໍບໍ່ຕ່າງຫຍັງເຮົາຈະຮູ້ຈັກຄົນອື່ນຫຼາຍກວ່າເນາະ ຮູ້ວ່າຜູ້ນັ້ນດີ ຜູ້ນັ້ນບໍ່ດີ ຜູ້ນັ້ນຂີ້ຮ້າຍ ຜູ້ນັ້ນສູງ ຜູ້ນັ້ນຕ່ຳ ຜູ້ນັ້ນດຳ ຜູ້ນີ້ເຕ້ຍ ຈະຮູ້ຈັກຄົນອື່ນ ວິເຄາະແຕ່ຄົນອື່ນ ວິຈານແຕ່ຄົນອື່ນ ແຕ່ຕົວເອງບໍ່ຄ່ອຍຈະສຶກສາເນາະ. ສະນັ້ນເຮົາຫັນມາສຶກສາຕົວເອງ ຫັນມາວິເຄາະຕົວເອງ ຖ້າເຮົາຮູ້ຕົວເອງຫຼາຍຂຶ້ນ ມັນກໍເປັນເລື່ອງງ່າຍທີ່ເຮົາຈະຢູ່ຮ່ວມກັບສັງຄົມໄດ້ ຫຼືວ່າເປັນເລື່ອງງ່າຍທີ່ເຮົາຈະຄອນໂທຣ ຫຼືວ່າດູແລຄົນອື່ນໄດ້ເນາະ. ອັນນີ້ກໍເປັນຫົວຂໍ້ໜຶ່ງທີ່ຢາກໃຫ້ບັນດາທ່ານລອງພິຈາລະນາຕົວເອງເນາະ. ກໍຖ້າອາຍ ສົມມຸດວ່າຖ້າເຮົາຍັງອາຍຢູ່ ເຮົາກໍພະຍາຍາມແກ້ໄຂເນາະ. ຖ້າວ່າເຮົາຍັງຢ້ານຢູ່ ກໍພະຍາຍາມຊະນະຄວາມຢ້ານໃຫ້ມັນໄດ້ເນາະ. ເປັນຫຍັງຄືອາຍ? ອາຍແລ້ວໄດ້ຫຍັງເນາະ? ເປັນຫຍັງຄືຢ້ານເນາະ? ຢ້ານແລ້ວໄດ້ຫຍັງ? ຖ້າຄວາມອາຍຄວາມຢ້ານມາເຮັດໃຫ້ເຮົາລວຍໄດ້ ກໍອາຍຕໍ່ເນາະ. ຖ້າຄວາມຢ້ານຄວາມອາຍຂອງເຮົາ ມັນເຮັດໃຫ້ເຮົາທຸກ ແລ້ວເຮົາພໍໃຈກັບຄວາມທຸກຂອງເຮົາມີຢູ່ບໍ່ເນາະ? ຖ້າເຮົາພໍໃຈ ຂ້າພະເຈົ້າກໍບໍ່ສາມາດເວົ້າຫຍັງໄດ້ເນາະ. ຖ້າພໍໃຈກໍຢູ່ຕໍ່ ຖ້າບໍ່ພໍໃຈ ເຮົາກໍຕ້ອງຮີບປ່ຽນແປງຕົວເອງເນາະ. ອາຍກໍບໍ່ຕ້ອງອາຍ ຢ້ານກໍບໍ່ຕ້ອງຢ້ານເນາະ. ບໍ່ຮູ້ຕົວໃດກໍຖາມເນາະ ບໍ່ຮູ້ແລ້ວມິດຢູ່ບໍ່ໄດ້ ຕ້ອງຖາມ ຖາມໃຫ້ມັນໄດ້ຄຳຕອບເນາະ. ຂ້າພະເຈົ້າກໍເຄີຍເປັນ ຕອນສະໄໝຍັງຮຽນໜັງສືນະ ຈະຖາມອາຈານນີ້ກໍ ໂອ້ໂຫ ເນາະ ຖືວ່າເປັນເລື່ອງໃຫຍ່ ບໍ່ກ້າທີ່ຈະຖາມ. ສຸດທ້າຍກໍຮູ້ຕົວເອງວ່າ ອັນໃດທີ່ເຮົາບໍ່ຖາມ ເຮົາກໍບໍ່ໄດ້ຄຳຕອບ. ໃນເມື່ອບໍ່ໄດ້ຄຳຕອບ ກໍບໍ່ໄດ້ຂໍ້ສະຫຼຸບ ບໍ່ຮູ້ເລື່ອງວ່າຊັ້ນຊະ. ຖ້າເວົ້າເລື່ອງເລກກໍແກ້ບໍ່ເປັນ ແກ້ບໍ່ໄດ້ເນາະ. ອັນນີ້ກໍຄືຈຸດເສຍເນາະ ຈຸດເສຍ. ສະນັ້ນສັງຄົມບ້ານເຮົາກໍຍັງມີຫຼາຍຢູ່ ກຸ່ມຄົນທີ່ມີຄວາມຢ້ານເນາະ ຍັງມີຫຼາຍຢູ່ ແລະ ກຸ່ມຄົນທີ່ມີຄວາມອາຍກໍຍັງມີຫຼາຍເນາະ. ສະນັ້ນ ຖ້າທ່ານຢາກຈະປະສົບຜົນສຳເລັດເລື່ອງໃດເລື່ອງໜຶ່ງ ຫຼື ວຽກງານໃດວຽກງານໜຶ່ງເນາະ ຫົວຂໍ້ສຳຄັນກໍຄືທ່ານຕ້ອງກ້າເນາະ ບໍ່ຕ້ອງຢ້ານ ບໍ່ຕ້ອງອາຍເນາະ. ແລ້ວກໍຕົວເອງກໍຕ້ອງມີເປົ້າໝາຍທີ່ຊັດເຈນເນາະ ບໍ່ຮູ້ຕ້ອງຖາມເນາະ. ສຳລັບວີເພຂອງເຮົາເນາະ ກໍມີທີ່ປຶກສາຫຼາຍໆທ່ານເນາະ ພ້ອມທີ່ຈະແບ່ງປັນເນາະ ພ້ອມທີ່ຈະແບ່ງປັນຄວາມຮູ້ກ່ຽວກັບລະບົບເນາະ ຄວາມຮູ້ກ່ຽວກັບແຜນການຕະຫຼາດ ແລະ ກໍຄວາມຮູ້ກ່ຽວກັບບໍລິສັດເຮົາ. ຫຼາຍທ່ານກໍພ້ອມທີ່ຈະແບ່ງປັນທ່ານເນາະ. ກໍຂໍໃຫ້ທ່ານນັ້ນຈົ່ງ ເອີ້ນວ່າກ້າທີ່ຈະເອົາເນາະ ກ້າທີ່ຈະເອົາຄວາມຮູ້ເຫຼົ່ານັ້ນໄປຜັນຂະຫຍາຍຕໍ່ເນາະ. ໂອເຄ ກໍໄປຫົວຂໍ້ໃໝ່ເນາະ. ຫຼັງຈາກທີ່ຮຽນຮູ້ຕົວເອງແລ້ວເນາະ ຮຽນຮູ້ທຸລະກິດແມ່ນບໍ່? ຮຽນຮູ້ຮູບແບບທຸລະກິດ ຮຽນຮູ້ຕົວເອງເນາະ ແລ້ວກໍຕ້ອງມາຮຽນຮູ້ອັນຂໍ້ມູນບໍລິສັດເນາະ. ຕ້ອງມາຮຽນຮູ້ຂໍ້ມູນບໍລິສັດນຳເນາະ ວ່າເຮົາຕ້ອງຮຽນຮູ້ຫຍັງແດ່ ຂໍ້ມູນບໍລິສັດນີ້ນະ. ຈຸດເລີ່ມຕົ້ນນີ້ ສິນຄ້າດີແນວໃດ ແມ່ນບໍ່? ມູນຄ່າໂທນີ້ມັນດີແນວໃດ? ມັນຈຳເປັນແນວໃດ? ມັນດີຢູ່ບ່ອນວ່າເນາະ ສິນຄ້າຂອງເຮົາເປັນສິນຄ້າທີ່ບໍ່ເລືອກກຸ່ມຜູ້ບໍລິໂພກ ແມ່ນບໍ່? ຄັນເວົ້າເລື່ອງຈຸດດີຂອງສິນຄ້າ ສິນຄ້າມີຜູ້ບໍລິໂພກຮອງຮັບຢູ່ແລ້ວ ແມ່ນບໍ່? ສິນຄ້າຂອງເຮົາເປັນສິນຄ້າທີ່ບໍ່ມີຄ່າຂົນສົ່ງເນາະ. ສິນຄ້າຂອງເຮົາເປັນສິນຄ້າທີ່ບໍ່ໄດ້ອະທິບາຍສັບພະຄຸນ. ສິນຄ້າຂອງເຮົາເປັນສິນຄ້າທີ່ບໍ່ມີວັນ ບໍ່ມີອັນ ເອີ້ນວ່າວັນໝົດ ວັນອີ່ຫຍັງເກາະ ວັນໝົດອາຍຸ ຕົວຢ່າງ. ນີ້ຄືຈຸດດີເນາະ ຈຸດດີຂອງສິນຄ້າຂອງເຮົາເນາະ. ສິນຄ້າຂອງເຮົາເປັນອາຫານຫຍັງ? ອາຫານຂອງໂທລະສັບເນາະ. ດຽວນີ້ເຮົາມາເຮັດທຸລະກິດນີ້ກໍມາເຮັດທຸລະກິດ ເອີ້ນວ່າມາຂາຍອາຫານຂອງໂທລະສັບເນາະ. ໂທລະສັບມັນກໍມີຫຼາຍຮ້ານ ຫຼາຍບໍລິສັດແລ້ວຂາຍເນາະ. ຍັງໂຕມູນຄ່າໂທນີ້ເນາະ ກໍຍັງມີໜ້ອຍຢູ່ວ່າຊັ້ນຊະ ໃນຮູບແບບອອນລາຍຄືເຮົານີ້ເນາະ. ຕໍ່ມາກໍມາຮຽນຮູ້ວ່າລະບົບຂອງເຮົາມັນສ້າງຜົນປະໂຫຍດໄດ້ແນວໃດ ແຜນການຕະຫຼາດຂອງເຮົາເນາະ ຫຼືວ່າລະບົບເນາະ ລະບົບເຮົາດີແບບໃດ? ມັນເຮັດໃຫ້ເຮົາປະຢັດເວລາບໍ? ປະຢັດເງິນເນາະ ສະດວກແມ່ນບໍ່? ຫຼີກລ່ຽງຈາກຄວາມສ່ຽງຫຼາຍໆຢ່າງ. ເປັນຫຍັງຂ້າພະເຈົ້າຄືເວົ້າເຖິງວ່າຫຼີກລ່ຽງຄວາມສ່ຽງຫຼາຍຢ່າງ? ຕົວຢ່າງເຮົາຂີ່ລົດໄປຊື້ບັດແບບນີ້ ບໍ່ຮູ້ວ່າເຮົາຊິຕຳເຂົາ ຫຼື ເຂົາຊິຕຳເຮົາ. ອັນນີ້ກໍເປັນຄວາມສ່ຽງໜຶ່ງທີ່ເຮົາຄວນຫຼີກລ່ຽງໄດ້ເນາະ. ຖ້າເຮົາຫຼີກລ່ຽງໄດ້ກໍຄວນຫຼີກລ່ຽງເນາະ ຄວາມສ່ຽງເນາະ. ຫຼືວ່າຍ່າງໄປຊື້ບັດແບບຊີ້ ເຕະສະດຸດບໍ ລົ້ມນະ ກໍມີ ບໍ່ຮູ້ເນາະ ເຮົາບໍ່ຮູ້ມັນຈະເກີດຫຍັງຂຶ້ນ ຕົວຢ່າງ. ນອກຈາກນັ້ນເດ ອອກໄປເດ ກໍໄດ້ສູບເອົາອາກາດພິດ ແດດຮ້ອນ ຝົນຕົກ ທາງເປື້ອນ ແບບຊີ້. ນີ້ແຫຼະຄືຂໍ້ດີຂອງລະບົບເຮົາ ມັນຊ່ວຍເຮັດໃຫ້ເຮົາ ເຮັດໃຫ້ຄົນເຮົາເກີດຂໍ້ສະດວກຫຼາຍຢ່າງເນາະ ເກີດຜົນປະໂຫຍດຫຼາຍຢ່າງເນາະ. ຕໍ່ມາກໍຮຽນແຜນການຕະຫຼາດເນາະ ແຜນລາຍໄດ້ຂອງເຮົາຖືວ່າເປັນແຜນລາຍໄດ້ທີ່ຈ່າຍຫຼາຍທີ່ສຸດເນາະ ຖ້າປຽບທຽບໃສ່ບັນດາຫຼາຍໆບໍລິສັດທີ່ ເຂົ້າມາ ແລະກະທີ່ເປີດຂຶ້ນໃໝ່ຢູ່ບ້ານເຮົາເນາະ. ຖືວ່າບໍລິສັດເຮົານີ້ຖືວ່າຈ່າຍຄ່າການຕະຫຼາດນີ້ຫຼາຍທີ່ສຸດເລີຍເນາະ ເຊິ່ງເຮັດໃຫ້ທ່ານນັ້ນສາມາດສ້າງຄວາມສຳເລັດໄດ້ໄວທີ່ສຸດ ໄດ້ງ່າຍທີ່ສຸດເນາະ. ສະນັ້ນກໍຂໍໃຫ້ທ່ານນັ້ນຈົ່ງເຂົ້າມາຮຽນຮູ້ເນາະ ຮຽນຮູ້ໃຫ້ເຂົ້າໃຈແທ້ໆ. ຖ້າບໍ່ເຂົ້າໃຈກໍຖາມເນາະ ບໍ່ເຂົ້າໃຈກໍຕ້ອງຖາມ ຖາມໃຫ້ມັນລະອຽດເນາະ. ຮຽນຮູ້ແຜນແລ້ວກໍຕ້ອງຮຽນຮູ້ຂໍ້ມູນ ແລະ ວິໄສທັດຂອງບໍລິສັດເນາະ. ບໍລິສັດນີ້ມີທຸລະກິດຈັກຢ່າງ ຈັກອັນ ຈັກແນວ ຈັກແບບເນາະ ມີຈັກໂຄງການເນາະ ທີ່ຈະພັດທະນາຕໍ່ເນາະ ແລະ ໂຄງການທີ່ປັດຈຸບັນນີ້ມັນເປັນແນວໃດ ມີຂໍ້ດີຂໍ້ເສຍແນວໃດ ເຮົາຕ້ອງຮຽນຮູ້ເນາະ ສາມສີ່ຢ່າງນີ້ເນາະ ຮຽນຮູ້ສາມສີ່ຢ່າງນີ້. ຖ້າເຮົາບໍ່ຮູ້ສາມສີ່ຢ່າງນີ້ ຂ້າພະເຈົ້າຂໍຖາມທ່ານວ່າ ເຮົາຈະເອົາອີ່ຫຍັງໄປນຳສະເໜີລູກຄ້າ ແມ່ນບໍ່? ເຮົາຈະໄປລົມລູກຄ້າແນວໃດ ໃນເມື່ອເຮົາບໍ່ມີຂໍ້ມູນຫຍັງເລີຍ? ຫຼາຍຄົນບອກວ່າ ຫຼາຍຄົນຖາມຂ້າພະເຈົ້າວ່າ ເຮົາຈະໄປຊວນຄົນແນວໃດເນາະ ເຮົາຈະໄປແນະນຳຄົນແນວໃດ? ຂ້າພະເຈົ້າກໍຢາກຕອບຍາກຄືກັນ ຖ້າທ່ານບໍ່ຮູ້ຈັກຂໍ້ມູນກ່ຽວກັບບໍລິສັດນີ້ເລີຍ ບໍ່ຮູ້ຂໍ້ມູນກ່ຽວກັບຮູບແບບການຕະຫຼາດ ບໍ່ຮູ້ຕົວເອງຕ້ອງການຫຍັງຫັ້ນນະເນາະ. ສະນັ້ນຂໍ້ມູນເຫຼົ່ານີ້ກໍຖືເປັນຂໍ້ມູນສຳຄັນເນາະ ທ່ານຕ້ອງໄດ້ຮູ້ ຕ້ອງໄດ້ຖາມເນາະ. ທີ່ຈິງແລ້ວ ຢູ່ໃນຂໍ້ມູນບໍລິສັດມັນມີເນາະ ມັນມີໃຫ້ອ່ານ ຫຼືວ່າທ່ານເຂົ້າໄປ YouTube ເນາະ ໄປຟັງ YouTube ຂ້າພະເຈົ້າກໍໄດ້ເວົ້າບາງສ່ວນເນາະ ໄດ້ໂອ້ລົມ ໄດ້ເຮັດຄລິບບາງສ່ວນແລ້ວເນາະ ກໍໄປຟັງ ແລ້ວກໍມາຜັນຂະຫຍາຍຕໍ່ເອົາເນາະ. ອັນນີ້ຄືເຮົາຕ້ອງຮຽນຮູ້ສອງສາມຢ່າງເນາະ ບັນດາທ່ານເນາະ. ຍ້ອນຄືນກໍຈະມີຮຽນຮູ້ຫຍັງແດ່ເນາະ ກໍຮຽນຮູ້ເລື່ອງຮູບແບບທຸລະກິດເນາະ ຮຽນຮູ້ເລື່ອງຮູບແບບທຸລະກິດ ແລ້ວກໍຮຽນຮູ້ຕົວເອງເນາະ. ຫຼັງຈາກຮຽນຮູ້ຕົວເອງແລ້ວກໍຮຽນຮູ້ຂໍ້ມູນບໍລິສັດ ເປັນຕົ້ນເນາະ. ແລ້ວກໍນອກຈາກນັ້ນເດ້ ເຮົາກໍຕ້ອງກຽມພ້ອມແລ້ວເດ້ບັດນີ້ ຖ້າເຮົາຮູ້ຫຼາຍປານນີ້ແລ້ວ ແມ່ນບໍ່? ບັດນີ້ເວົ້າເລື່ອງການສ້າງເນາະ ການສ້າງນີ້ມັນຕ້ອງມີຄວາມພ້ອມເນາະ ຕ້ອງມີຄວາມພ້ອມ. ຄວາມພ້ອມແມ່ນຫຍັງ? ເບື້ອງຕົ້ນນີ້ ເຮົາຕ້ອງສາມາດເຂົ້າຮ່ວມປະຊຸມໃຫ້ໄດ້ເນາະ ຕ້ອງສາມາດເຂົ້າຮ່ວມປະຊຸມໃຫ້ໄດ້ ບໍ່ວ່າຈະເປັນທາງ Zoom ບໍ່ວ່າຈະເປັນທາງ Zoom ບໍ່ວ່າຈະເປັນທາງແມ່ນຫຍັງ LINE ເນາະ ທາງ Messenger ແບບຊີ້ນະເນາະ. ເຮົາຕ້ອງຮູ້ຈັກເນາະ ບໍ່ຮູ້ຕ້ອງຖາມ ບໍ່ຮູ້ຕ້ອງຮຽນຮູ້ເນາະ. ເຂົ້າໄປ YouTube ພິມໃສ່ເນາະ ມັນຈະມີສອນຢູ່ໃນຫັ້ນໝົດເລີຍເນາະ. YouTube ກັບ Google ກໍຖືວ່າເປັນອາຈານໃຫຍ່ແຫຼະເນາະ ບັນດາທ່ານ ກໍຖືວ່າເປັນໂຮງຮຽນດັງ ເປັນໂຮງຮຽນທີ່ມີຄົນໄປຮຽນຮູ້ຫຼາຍລ້ານ ຫຼາຍພັນລ້ານຄົນເນາະ ຫຼາຍພັນລ້ານຄົນ. ບໍ່ແມ່ນແຕ່ຄົນລະດັບເຮົາເນາະ ຄົນລະດັບທີ່ ລະດັບດັອກເຕີ ລະດັບທີ່ ລະດັບແມ່ນຫຍັງເກາະ ສາດສະດາອາຈານແບບຊີ້ນະເນາະ ກໍໄປຮຽນຢູ່ໃນ Google ຄືກັນ ກໍໄປຮຽນຈາກ YouTube ຄືກັນເນາະ. ກໍບັນດາທ່ານກໍຕ້ອງໄດ້ຮຽນຮູ້ເນາະ ອັນໃດທີ່ມັນຈະເປັນ ເຮົາຈະສາມາດເຊື່ອມກັນໄດ້ ອັນໃດທີ່ມັນຈະສາມາດທີ່ຈະໂອ້ລົມກັນໄດ້ເນາະ ເຮັດໃຫ້ເຮົາປະຢັດເວລາ ເຮັດໃຫ້ເຮົາບໍ່ມີຄ່າໃຊ້ຈ່າຍຫຼາຍ ແບບຊີ້ນະເນາະ. ເຮັດທຸລະກິດສະໄໝນີ້ຕ້ອງຄຳນຶງເຖິງເລື່ອງການປະຢັດເນາະ ການປະຢັດນະ ໃນຄ່າໃຊ້ຈ່າຍຕ່າງໆເນາະ ກຳໄລຕ້ອງຫຼາຍ ລົງທຶນຕ້ອງໜ້ອຍ ກຳໄລຕ້ອງຫຼາຍເນາະ. ນອກຈາກນັ້ນເນາະ ຕ້ອງພ້ອມເນາະ ໂປຣໄຟລ໌ຕົວເອງເດ້ ໂປຣໄຟລ໌ນັ້ນມັນ ຄັນຈະເວົ້າໄປບ້ານເຮົາກໍຄືປະຫວັດຫັ້ນເນາະ. ຢູ່ໃນ LINE ຢູ່ໃນ WhatsApp ຢູ່ໃນ Facebook ຢູ່ໃນ YouTube ເດ້ ຢູ່ໃນ Google TikTok ອື່ນໆເນາະ IG ບໍ WeChat ບໍ ຕ່າງໆນີ້ເນາະ ທ່ານມີແລ້ວບໍ? ທ່ານມີແລ້ວບໍ LINE ຫຼິ້ນແລ້ວບໍ LINE WhatsApp ຫຼິ້ນແລ້ວບໍ? WhatsApp ຕ້ອງເປັນ WhatsApp Business ເນາະ. Facebook Page ໄດ້ມີແລ້ວບໍ? ຊ່ອງ YouTube ຂອງຕົວເອງມີແລ້ວບໍ? Google Form ຮູ້ເຮັດແລ້ວບໍ? TikTok ເດ້ເນາະ TikTok ນີ້ກໍສຳຄັນເນາະ ຖືວ່າມາແຮງເນາະ ແຊງທາງໂຄ້ງ ຖືວ່າເປັນແອັບພລິເຄຊັນທີ່ໄດ້ຮັບຄ່ານິຍົມຫຼາຍທີ່ສຸດໃນຕອນນີ້ເນາະ. ນັ້ນທ່ານຕ້ອງມີສິ່ງເຫຼົ່ານີ້ເນາະ, ຕ້ອງຮູ້ໃຊ້ອີກ. LINE ນີ້ກໍຕ້ອງຮູ້ເອົາຂໍ້ມູນຢູ່ບ່ອນໃດ, WhatsApp ກໍຕ້ອງຮູ້ເອົາຂໍ້ມູນຢູ່ບ່ອນໃດເນາະ, Facebook Page ເດ ຕ້ອງຮູ້ຍິງເພຈນຳເນາະ, YouTube ກໍຕ້ອງຮູ້ຈັກອອກມາແບ່ງປັນຂໍ້ມູນເນາະ, ແບ່ງປັນແບບໃດ? ກໍແນະນຳນີ້ແຫຼະ, ແນະນຳຜະລິດຕະພັນຂອງເຮົານີ້, ແນະນຳລະບົບ, ແນະນຳການນຳໃຊ້ລະບົບ, ແນະນຳແຜນການຕະຫຼາດບໍ ຫຼືວ່າແນະນຳຂໍ້ມູນບໍລິສັດບໍນີ້, ທ່ານກໍອັດເປັນຄລິບວິດີໂອໄວ້ເນາະ. YouTube ນີ້ມັນປຽບເໝືອນກັບວ່າເປັນຮ່າງຂອງເຮົາອີກຮ່າງໜຶ່ງ ຫຼືວ່າເປັນຮ່າງຂອງເຮົາອີກຮ່າງໜຶ່ງ. ເຮົາສາມາດແຍກຮ່າງ ຫຼືວ່າແຍກຮ່າງໄດ້, ແຍກໂຕໄດ້ ຄວາມໝາຍເນາະ. ເວລາທີ່ເຮົາໄປຫຼິ້ນ, ເວລາທີ່ເຮົານອນຢູ່, ເວລາທີ່ເຮົາພັກຜ່ອນ, YouTube ຫຼືວ່າວິດີໂອຂອງເຮົາບໍ່ເຄີຍຈະນອນ, ບໍ່ເຄີຍຈະພັກຜ່ອນເນາະ, ມັນຍັງທຳໜ້າທີ່ ແລະ ຍັງຫາເງິນໃຫ້ເຮົາຕະຫຼອດ 24 ຊົ່ວໂມງ. ຖ້າຫາກວ່າ YouTube ເຮົາມີຄອນເທັນທີ່ດີ, ມີຄອນເທັນທີ່ຊ່ວຍເຫຼືອສັງຄົມເນາະ ຫຼືວ່າມີຄອນເທັນທີ່ຊ່ວຍເຫຼືອຜູ້ຄົນທີ່ກຳລັງຕາມຫາໂອກາດ, ຊອກຫາໂອກາດຢູ່ແບບນີ້ນະ, ມັນກໍເຮັດວຽກໃຫ້ເຮົາ, ຫາເງິນໃຫ້ເຮົາຕະຫຼອດ 24 ຊົ່ວໂມງເນາະ. ດີບໍ່ ເຮົາເມື່ອຍຈັກຊົ່ວໂມງ 2 ຊົ່ວໂມງໄປເຮັດ YouTube ແຕ່ວ່າມັນຫາເງິນໃຫ້ເຮົາໄດ້ຫຼາຍເດືອນ ແມ່ນບໍ່? ຫຼາຍເດືອນ ຫຼາຍປີ. ມັນກໍຄຸ້ມສຸດຄຸ້ມເນາະ ຖ້າຈະເສຍເວລາ, ຖ້າຈະລົງທຶນຮຽນຮູ້ໃນການສ້າງ YouTube ໃນການສ້າງວິດີໂອນີ້ນະ, ກໍລົງທຶນຮຽນຮູ້ ແລ້ວກໍໄປສ້າງເນາະ, ໃຊ້ເວລາສ້າງກໍບໍ່ໄດ້ດົນ. ເມື່ອກ່ອນຂ້າພະເຈົ້າກໍເຮັດບໍ່ເປັນ ແຕ່ກໍມາຮຽນຮູ້ ແລ້ວກໍເຮັດເປັນເນາະ. ທຸກຢ່າງມັນເປັນໄປໄດ້ໝົດເນາະ ບັນດາທ່ານເນາະ. ໂອເຄ ຕໍ່ມາກໍເວົ້າເລື່ອງໂທລະສັບເນາະ. ໂທລະສັບນີ້ສຳຄັນເນາະ ບັນດາທ່ານ. ຖ້າທ່ານຢາກຈະເຮັດທຸລະກິດນີ້ເນາະ ໂທລະສັບນີ້ສຳຄັນຫຼາຍເນາະ. ຖ້າທ່ານຢາກຈະນຳໃຊ້ລະບົບນີ້ໃຫ້ມັນຄ່ອງແຄ້ວວ່ອງໄວ ສະດວກສະບາຍ, ໂທລະສັບທ່ານຕ້ອງພ້ອມເນາະ. ໂທລະສັບຕ້ອງເປັນໂທລະສັບເວີຊັນທີ່ສູງ, ເວີຊັນໃໝ່ເນາະ, ແຣມສູງ, ຄວາມໄວກໍຕ້ອງໄວ. ຖ້າຍັງໃຊ້ໂທລະສັບລຸ້ນເກົ່າ, ເວີຊັນເກົ່າ, ແຣມຕ່ຳແບບຊີ້ນະ, ແນ່ນອນເວລາກົດເຂົ້າໄປນີ້ ມັນກໍຈະໝູນໃຫ້ທ່ານເຫັນລຳວົງຢູ່ຫັ້ນແຫຼະເນາະ, ໝູນຕິວໆໆໆຢູ່ຫັ້ນ. ຈັກໜ້ອຍກໍຈະມາຕິວ່າ ອໍ ແອັບນີ້ຊ້າ ແມ່ນບໍ່? ຜ່ານມາກໍໄດ້ຍິນຫຼາຍຫາງສຽງເດ້ ຕຳໜິວ່າແອັບເຮົາຊ້າເນາະ. ເວລາເຮົາຖາມໄປ ຖາມຂຶ້ນໄປວ່າ ທ່ານໃຊ້ໂທລະສັບລຸ້ນໃດ ແມ່ນບໍ່? ເນັດເດ້ ທ່ານເຕີມເດືອນໜຶ່ງເທົ່າໃດ ແມ່ນບໍ່? ທ່ານຊື້ອິນເຕີເນັດ ດາຕ້າອິນເຕີເນັດໜ້ອຍຫຼາຍສ່ຳໃດ? ເວລາຖາມໂຕນີ້ໄປ ທຸກຄົນກໍຮູ້ສຶກວ່າເລີ່ມເຂົ້າໃຈວ່າ ໂອ້ ທີ່ມັນຊ້າມັນບໍ່ກ່ຽວຂ້ອງກັບລະບົບເນາະ, ມັນກ່ຽວຂ້ອງກັບໂທລະສັບຫຼາຍກວ່າເນາະ, ມັນກ່ຽວຂ້ອງກັບເນັດທີ່ທ່ານໃຊ້, ເນັດທີ່ທ່ານຊື້. ຖ້າທ່ານຊື້ດາຕ້າໜ້ອຍ ມັນກໍຫຼິ້ນແປັບດຽວມັນກໍໝົດລະ ຫຼືມັນກໍຊ້າ. ຖ້າທ່ານໄປໃຊ້ອັນລິມິດແບບຊີ້ນະເນາະ ມັນກໍ ໂອ້ໂຫ ມັນກໍເຂົ້າໄວເນາະ, ໂທລະສັບໃໝ່ ເວີຊັນສູງແບບຊີ້ນີ້ ມັນກໍເຂົ້າໄວເນາະ. ເທັກໂນໂລຊີໃໝ່ ເຮົາໄປໃຊ້ເທັກໂນໂລຊີເກົ່າມາ ເອົາມາຈູນເຂົ້າກັນ ມັນກໍຕ້ອງເຂົ້າໃຈເນາະ ບັນດາທ່ານເນາະ, ມັນກໍຍາກທີ່ຈະໃຫ້ມັນໄດ້ໃຈເຮົາ. ສະນັ້ນຕ້ອງທຳຄວາມເຂົ້າໃຈ. ອັນນີ້ກໍເປັນຄວາມພ້ອມໜຶ່ງທີ່ທ່ານຈຳເປັນຕ້ອງໃຊ້, ຈຳເປັນຕ້ອງມີເນາະ. ໂອເຄ ຕໍ່ມາກໍທັກສະເນາະ, ເອີ້ນວ່າທັກສະຄວາມຄິດ ຕ້ອງມີແງ່ບວກເນາະ. ຖ້າເຮົາຢາກຈະເປັນບຸກຄົນທີ່ປະສົບຜົນສຳເລັດເນາະ, ເຮົາຕ້ອງເປັນຄົນທີ່ມີມຸມຄວາມຄິດ ຫຼືວ່າມີແງ່ຄິດເປັນບວກຕະຫຼອດ, ລົບບໍ່ໄດ້ເນາະ. ຖ້າເຮົາຄິດລົບປຶບ ພະລັງ ຫຼືວ່າໄຟຂອງເຮົາມັນຈະດັບທັນທີເນາະ. ຖ້າພະລັງເຮົາໝົດ, ໄຟເຮົາໝົດ, ເຮົາກໍທໍ້ແທ້ ບັນດາທ່ານ. ຖ້າທໍ້ແທ້ແລ້ວເປັນແນວໃດ? ມັນກໍຈະເກີດການລົ້ມເລີກ. ຖ້າລົ້ມເລີກແລ້ວ ແມ່ນຫຍັງເກີດຂຶ້ນ? ກໍຄວາມປະລາໄຊຫັ້ນແຫຼະເນາະ ຫຼືວ່າຄວາມລົ້ມເຫຼວຫັ້ນແຫຼະ ມັນກໍເກີດຂຶ້ນກັບຕົວເຮົາເນາະ. ບໍ່ໄດ້ໄປເກີດກັບຄົນອ້ອມຂ້າງດອກ, ບໍ່ໄດ້ໄປເກີດຂຶ້ນກັບຄົນຢູ່ໃນສັງຄົມດອກເນາະ. ໃຜເດືອດຮ້ອນ? ຖ້າເຮົາເຮັດບໍ່ໄດ້ ກໍເຮົາເອງເດືອດຮ້ອນ, ບໍ່ມີໃຜເນາະ. ສະນັ້ນ ຖ້າເຮົາບໍ່ຢາກເດືອດຮ້ອນ, ເຮົາບໍ່ຢາກຢູ່ກັບຊີວິດແບບບໍ່ມີຄວາມອິດສະຫຼະ, ບໍ່ວ່າຈະເປັນທາງດ້ານການເງິນ, ເວລາ ຫຼື ສຸຂະພາບຕ່າງໆນະ, ເຮົາຕ້ອງພະຍາຍາມຜັກດັນຕົວເອງ, ບັງຄັບຕົວເອງເນາະ, ສ້າງຄວາມສຳເລັດໃຫ້ໄດ້ເນາະ. ຢ່າໄປລໍຖ້າຄົນອື່ນມາບັງຄັບເຮົາ, ເຮົາຕ້ອງບັງຄັບເຮົາເອງ. ເພາະຊີວິດນີ້, ຊະຕາກຳນີ້ ຫຼືວ່າອະນາຄົດນີ້ ມັນເປັນຂອງເຮົາ, ບໍ່ແມ່ນຂອງໃຜ. ເນາະ ເຮົາຕ້ອງຈັດການດ້ວຍເຮົາເນາະ ເຮົາເອງເນາະ ຕ້ອງຈັດການດ້ວຍຕົວເຮົາເອງເນາະ. ເພິ່ນວ່າ ຢາກ ອີ່ຫຍັງເກາະ ຢາກຈະ ເອີ້ນວ່າມີຄວາມສຸກໃນຕອນເຖົ້າຫັ້ນນະ ເຮົາຕ້ອງເສຍສະຫຼະ ເຮົາຕ້ອງຍອມເມື່ອຍໃນຕອນນີ້ເນາະ ຕອນທີ່ເຮົາມີແຮງເຮັດໄດ້ ມີພະລັງເຮັດໄດ້ ເຮົາຕ້ອງຍອມເມື່ອຍຕອນນີ້ເນາະ ແລ້ວຕອນເຖົ້າມາເຮົາມີໂອກາດສະບາຍ. ແຕ່ວ່າຕ້ອງເຂົ້າໃຈໄດ້ວ່າເມື່ອຍກັບສິ່ງທີ່ມັນຖືກຕ້ອງເນາະ ຖ້າໄປເມື່ອຍໃນຮູບແບບທຸລະກິດແບບເກົ່າກໍຍາກຄືກັນເນາະ. ສະນັ້ນເຮົາຕ້ອງເມື່ອຍໃນຮູບແບບໃໝ່ ທຸລະກິດຮູບແບບໃໝ່ເນາະ ເຮົາຕ້ອງເມື່ອຍກັບສິ່ງໃໝ່ ຊີວິດເຮົາຈຶ່ງຈະມີໂອກາດໄດ້ສະເຫວີຍສຸກໃນຕອນເຖົ້າເນາະ ບັນດາທ່ານເນາະ. ນີ້ຄືຄວາມພ້ອມເນາະໃນການສ້າງ. ຖ້າຫາກວ່າເຮົາຂາດຄວາມພ້ອມເຫຼົ່ານີ້ ມັນກໍສ້າງບໍ່ໄດ້ເນາະ ມັນກໍສ້າງບໍ່ໄດ້. ຕອນນີ້ຍັງມີຫຼາຍທ່ານຢູ່ນະ ຍັງບໍ່ທັນຮູ້ລະບົບເທື່ອຕອນນີ້ເນາະ ຍັງບໍ່ທັນຮູ້ລະບົບເທື່ອ ກໍໄປແນະນຳຄົນອື່ນແລ້ວ. ຕົວຢ່າງ ບໍ່ມີຂໍ້ມູນຫຍັງເລີຍ ກໍໄປແນະນຳຄົນອື່ນແລ້ວ. ເວລາແນະນຳເຂົາແລ້ວ ເຂົາເຮັດແລ້ວ ກໍບໍ່ຮູ້ວ່າຈະຊ່ວຍເຂົາແນວໃດເນາະ ເຮັດໃຫ້ໂອນເງິນຜິດກັນຊະຊາຍ ແມ່ນບໍ່? ມີການ ແມ່ນຫຍັງເກາະ ຊື້ ເຂົາຮ້ອງວ່າເອົາເງິນເຂົ້າລະບົບຫັ້ນນະ ໃນຮູບແບບທີ່ບໍ່ຖືກຕ້ອງເລີຍ. ບາງຄົນກໍຍັງບໍ່ຮູ້ຊ້ຳວ່າຈະເຂົ້າລະບົບແບບໃດ ຈະໂອນເງິນແບບໃດ ຈະເຕີມມູນຄ່າໂທແບບໃດ ຍັງບໍ່ສາມາດທີ່ຈະແນະນຳໃຫ້ແກ່ລູກຄ້າຂອງເຂົາເລີຍ ລູກຄ້າຂອງທ່ານເລີຍ. ອັນນີ້ຄືຂາດຄວາມພ້ອມອີ່ຫຼີເນາະ. ສະນັ້ນຢາກໃຫ້ເຂົ້າໃຈວ່າ ຖ້າຂາດຄວາມພ້ອມຕົວນັ້ນແລ້ວນະ ອັນຕະລາຍເນາະ ບັນດາທ່ານເນາະ. ໃຫ້ເບິ່ງຕໍ່ເນາະ. ກໍຕໍ່ມາເນາະ ຮຽນຮູ້ແດ່ ຮຽນສິ່ງໃໝ່ເນາະ ພ້ອມທີ່ຈະແບ່ງປັນໃຫ້ຄົນອື່ນນະ. ຮຽນຮູ້ ເຮົາກໍຍັງບໍ່ທັນຮຽນຮູ້ເລີຍ. ອັນນີ້ເລີ່ມໄປບອກເຂົາເຈົ້າລະ ໄປບອກແບບຜິດໆອີກ ບາງທ່ານບາງຄົນເນາະ ໄປໂຄສະນາເກີນຈິງກໍມີ ເວົ້າວ່າແນວນັ້ນແນວນີ້ ສຸດທ້າຍມາແລ້ວກໍມັນບໍ່ແມ່ນມູນຄວາມຈິງກໍມີ. ສະນັ້ນກໍຢາກໃຫ້ທ່ານເຂົ້າໃຈແທ້ໆເນາະ ຮູ້ແທ້ໆ ມີຂໍ້ມູນຢ່າງເລິກເຊິ່ງແທ້ໆ ຈຶ່ງຄ່ອຍໄປແບ່ງປັນ ຈຶ່ງຄ່ອຍໄປບອກຄົນອື່ນເນາະ. ອັນນີ້ຂໍຝາກໄວ້ກັບທຸກຄົນທຸກທ່ານເນາະ ຢ່າໃຈຮ້ອນເນາະ ເຮັດຫຍັງກໍຕ້ອງລະອຽດຖີ່ຖ້ວນເນາະ. ຕົວນີ້ເນາະ ສິ່ງເຫຼົ່ານີ້ຂ້າພະເຈົ້າຢາກຈະເຕືອນສະຕິໃຫ້ບັນດາທ່ານເນາະ ທີ່ເຂົ້າມາໂອ້ລົມຮັບຟັງ ຫຼືວ່າໂອ້ລົມສົນທະນາໃນມື້ນີ້ເນາະ. ອັນນີ້ຂໍ້ຄວນລະມັດລະວັງເນາະ ບັນດາທ່ານ ໃນການເຮັດທຸລະກິດນີ້ສຳຄັນ. ຖ້າເຮົາບໍ່ຮູ້ນະ ອັນຕະລາຍເນາະ. ຕົວຢ່າງນີ້ ຖ້າກໍລະນີເຮົາໄປແນະນຳໄດ້ເນາະ ການທີ່ເຮົາໄປແນະນຳຄູ່ຮ່ວມທຸລະກິດ ມັນບໍ່ໝາຍຄວາມວ່າຈະມີແຕ່ແນວດີ ບໍ່ໝາຍຄວາມວ່າມັນຈະມີແຕ່ຜົນດີ ຫຼື ຜົນບວກ ມັນກໍມີຜົນລົບຄືກັນເນາະ ບັນດາທ່ານເນາະ ໃຫ້ເຂົ້າໃຈໄວ້ເນາະ. ຫຼາຍຄົນບໍ່ເຂົ້າໃຈນີ້ວ່າ ໂອ້ ໄປແນະນຳແລ້ວລູກຄ້າຄົນນັ້ນຕັດສິນໃຈຮ່ວມທຸລະກິດນຳ ຕັດສິນໃຈຊື້ລະບົບນຳແບບຊີ້ນີ້ ດີໃຈເນາະ ວ່າຕົວເອງນັ້ນ ເອີ້ນວ່າຊະນະແລ້ວ ຕົວເອງນັ້ນເກັ່ງແລ້ວ. ໃນຄວາມເປັນຈິງ ມັນເປັນພຽງແຄ່ການເລີ່ມຕົ້ນຊື່ໆເນາະ. ການທີ່ເຮົາໄປນຳສະເໜີ ແລ້ວເຂົາເຈົ້າສົນໃຈ ແລ້ວເຂົາເຈົ້າຕັດສິນໃຈຮ່ວມທຸລະກິດກັບທ່ານນັ້ນ ມັນເປັນພຽງການເລີ່ມຕົ້ນຊື່ໆເນາະ ມັນຍັງບໍ່ໄດ້ລົງມືເຮັດຫຍັງເລີຍເນາະ. ສະນັ້ນ ຖ້າຫາກວ່າຄົນຄົນນັ້ນນະ ຍັງບໍ່ມີລາຍຮັບຈາກເຮົາ ຍັງບໍ່ລວຍຈາກເຮົາ ຫຼືບໍ່ລວຍຍ້ອນເຮົານະ ແປວ່າຂະບວນການ ຫຼືວ່າການເຮັດວຽກຂອງເຮົາ ການທຳໜ້າທີ່ຂອງເຮົານັ້ນຍັງບໍ່ທັນສິ້ນສຸດເທື່ອເນາະ. ຕົວຢ່າງນີ້ ຜົນດີ ດີແນວໃດ? ໂອເຄ ເຮົາໄດ້ຂຸມຊັບໃໝ່ເນາະ ໄດ້ທີມງານໃໝ່ນະ ໄດ້ຄູ່ຄົນທີ່ວ່າມີອຸດົມການດຽວກັນມາຮ່ວມທີມນຳກັນໃໝ່. ອັນນີ້ກໍສິ່ງທີ່ເຮົາໄດ້ເນາະ. ແຕ່ຖ້າເຮົາບໍ່ສາມາດນຳພາເຂົາປະສົບຜົນສຳເລັດ ຕົວຢ່າງ ບໍ່ສາມາດໃຫ້ຄວາມຮູ້ເຂົາ ບໍ່ສາມາດເອົາຂໍ້ມູນໃຫ້ເຂົາໄດ້ເນາະ ກໍແປວ່າເຮົາເອງທຳລາຍເຮົາເອງ. ຄົນຄົນນັ້ນແນ່ນອນວ່າເຂົາຈະບໍ່ເຊື່ອ ເພາະຕອນໄປຊວນເຂົາບອກວ່າມັນໄດ້ເງິນເນາະ ເຮັດທຸລະກິດນີ້ຈະລວຍ ເຮັດທຸລະກິດນີ້ລະຈະບໍ່ທຸກ ເວົ້າກັນງ່າຍໆແບບນັ້ນ. ແຕ່ເວລາເຂົາເຂົ້າມາແລ້ວ ເຮົາສຳຜັດວ່າປ່ອຍປະເຂົາ ປ່ອຍຖິ້ມເຂົາ ບໍ່ສົນໃຈເຂົາ ບໍ່ໃສ່ໃຈເຂົາເນາະ ເຮັດໃຫ້ເຂົານັ້ນບໍ່ສາມາດທີ່ຈະຂະຫຍາຍຕະຫຼາດໄດ້ ບໍ່ສາມາດທີ່ຈະໄປແບ່ງປັນຕໍ່ຄົນອື່ນໄດ້ ແນ່ນອນວ່າມັນກໍຕ້ອງເສຍເຄຣດິດ, ເຂົາກໍຈະເສື່ອມສັດທາ, ເຂົາກໍບໍ່ນັບຖືເຮົາເນາະ. ເສຍເຄຣດິດເນາະ, ເສຍຄວາມສັດທານະ. ອັນນີ້ທ່ານກໍຢ່າພະຍາຍາມທຳລາຍຕົວເອງດ້ວຍ ເອີ້ນວ່າຂາດສະຕິ, ດ້ວຍຄວາມບໍ່ເອົາໃຈໃສ່ເນາະ. ເວລາຊວນເຂົາຄົນນັ້ນມາແລ້ວ, ມາຮ່ວມທີມແລ້ວ, ເຮົາເບິ່ງເຂົາບໍ່ມີຄ່າ, ເມີນເສີຍຕໍ່ເຂົາແບບຊີ້ນະ, ຢ່າເຮັດເດັດຂາດເນາະ. ທ່ານຕ້ອງມີຄວາມຮັບຜິດຊອບເນາະ. ໃນເມື່ອພາເຂົາມາແລ້ວ, ທ່ານຕ້ອງຮັບຜິດຊອບປ້ອນຂໍ້ມູນໃຫ້ເຂົາ, ຕ້ອງຮັບຜິດຊອບ ເອີ້ນວ່າແບ່ງປັນຄວາມຮູ້ໃໝ່ໆໃຫ້ເຂົາເຈົ້າເນາະ, ພັດທະນາຄົນນັ້ນໃຫ້ຄົນນັ້ນສາມາດໄປພັດທະນາຄົນອື່ນຕໍ່ໄດ້ເນາະ. ອັນນີ້ກໍຝາກໄວ້ເນາະ. ບາດນີ້ ຕົວໜຶ່ງກໍຄືເວລາເຮົາໄປແນະນຳແລ້ວບໍ່ໄດ້ ມັນກໍມີຜົນດີເນາະ, ບໍ່ແມ່ນວ່າບໍ່ໄດ້ແລ້ວ ໂອ້ ເສຍໃຈເນາະ, ທໍ້ແທ້, ລົ້ມເລີກ ຕົວຢ່າງແບບຊີ້ ມັນບໍ່ແມ່ນເນາະ. ສະນັ້ນ ເວລາໄປແນະນຳເຂົາແລ້ວມັນບໍ່ໄດ້ເນາະ, ເຂົາບໍ່ມາຮ່ວມທີມນຳ ມັນກໍມີຂໍ້ດີຢູ່ເນາະ ບັນດາທ່ານເນາະ. ຂໍ້ດີແມ່ນຫຍັງ? ຂໍ້ດີກໍຄືເຮົາຍັງຮັກສາເຄຣດິດເຮົາໄວ້ໄດ້ເນາະ. ໂອກາດຕໍ່ໄປ ເອີ້ນວ່າເຮົາກໍຍັງສາມາດໄປແນະນຳທຸລະກິດໃໝ່ໆໃຫ້ເຂົາໄດ້ອີກເນາະ, ໄປແນະນຳສິ່ງໃໝ່ໆໃຫ້ເຂົາໄດ້ອີກ. ນັ້ນກໍຄືເຮົາຍັງຮັກສາເຄຣດິດເຮົາໄດ້ຢູ່ເນາະ. ກໍຄືເອົາເວົ້າງ່າຍໆ ສັບພື້ນບ້ານເຮົາ ເຂົາບໍ່ເຫັນຂີ້ພື້ນເຮົາຊະ ຕົວຢ່າງ ເວລາເຮົາລົ້ມເຫຼວເນາະ ເຂົາຈະບໍ່ເຫັນຄວາມອ່ອນແອຂອງເຮົາເນາະ, ໃຫ້ບັນດາທ່ານເຂົ້າໃຈແບບຊີ້ເນາະ. ສະນັ້ນມັນຂໍ້ດີຈຸດນີ້ນີ້ແຫຼະເນາະ, ເຂົາບໍ່ເຫັນຄວາມອ່ອນແອຂອງເຮົາກໍຖືວ່າດີໄປ. ຖ້າເຂົາມາເຫັນຄວາມອ່ອນແອຂອງເຮົານີ້ ໂອ້ ອັນຕະລາຍເນາະ, ເຂົາກໍຈະປະນາມດູໝິ່ນຢຽດຫຍາມເຮົາເນາະ. ບາດນີ້ຜົນລົບເນາະ ກໍຄືວ່າ ເວລາເຮົາບໍ່ເກັ່ງ ເຮົາບໍ່ເກັ່ງ ເຮົາບໍ່ມີຂໍ້ມູນ ເຮົາຍັງບໍ່ທັນຊ່ຽວຊານ ເຮົາໄປນຳສະເໜີເຂົາ ແລ້ວເປັນການນຳສະເໜີທີ່ບໍ່ມີຄວາມໜ້າເຊື່ອຖື ບໍ່ໜ້າດຶງດູດ ບໍ່ໜ້າສົນໃຈເລີຍແບບຊີ້ນະ, ເຮັດໃຫ້ເຂົາປະຕິເສດ ຫຼືວ່າການນຳສະເໜີຂອງເຮົາມັນຊັບຊ້ອນ ມັນຊັບຊ້ອນ ແລ້ວມັນເຮັດໃຫ້ເຂົາເຈົ້າຫັ້ນບໍ່ເຂົ້າໃຈ ເຮັດໃຫ້ເຂົາເຈົ້າຫັ້ນເບິ່ງແລ້ວຟັງແລ້ວມັນສັບສົນ ມັນຫຍຸ້ງຍາກເນາະ, ເຂົາປະຕິເສດດ້ວຍໃຊ້ຄຳວ່າ ຂໍເບິ່ງກ່ອນ ຂໍສຶກສາກ່ອນ. ສິ່ງເຫຼົ່ານີ້ນີ້ແຫຼະທີ່ເຮົາບໍ່ສາມາດທີ່ຈະອະທິບາຍໃຫ້ເຂົາເຂົ້າໃຈໄດ້ເນາະ. ນັ້ນແປວ່າເຮົາກຳລັງທຳລາຍຂຸມຊັບຂອງເຮົາເນາະ, ເຮົາກຳລັງທຳລາຍໂອກາດທີ່ຈະສ້າງຄວາມສຳເລັດໃຫ້ເຮົາເນາະ. ສິ່ງເຫຼົ່ານີ້ທ່ານຄວນມີສະຕິເນາະ, ເຖິງຈະແນະນຳໄດ້ ຫຼື ແນະນຳບໍ່ໄດ້ ທັງສອງຢ່າງນີ້ມີຜົນດີ ແລະ ຜົນເສຍຕ່າງກັນເນາະ, ມີຜົນດີ ແລະ ຜົນເສຍຕ່າງກັນ ຫຼື ຄືກັນເນາະ. ຢາກໃຫ້ບັນດາທ່ານເອົາໄປພິຈາລະນາ ແລ້ວເອົາໄປຄິດ ແລ້ວເອົາໄປປະຕິບັດເບິ່ງເນາະ. ອັນນີ້ຫົວຂໍ້ສຳຄັນຂອງທ່ານເນາະ, ຫົວຂໍ້ສຳຄັນຫຼາຍເນາະ ບັນດາທ່ານ ຕົວນີ້ເນາະ. ໂອເຄ ກໍມາວັດຜົນບາດນີ້ເນາະ, ຫຼັງຈາກທີ່ເຮົາມີຄວາມພ້ອມແລ້ວ ເຮົາກໍຕ້ອງມາວັດຜົນເຮົາເນາະ. ວັດຜົນແບບໃດນະ? ຮຽນຮູ້ຕົວເອງນີ້ ເວລາເຮົາໄປນຳສະເໜີຄົນນັ້ນ ສົມມຸດໄປນຳສະເໜີ 10 ຄົນ ມີຈັກຄົນປະຕິເສດເຮົາເນາະ? ເປັນຫຍັງເຂົາຄືປະຕິເສດເຮົາເນາະ? ມັນເປັນຈຸດອ່ອນຂອງເຮົາຈຸດໃດ ບ່ອນໃດ? ນຳສະເໜີບໍ່ໄດ້ດີບໍ່? ຍັງມີຄວາມຢ້ານຢູ່ບໍ່? ຍັງມີຄວາມອາຍຢູ່ບໍ່? ເຮົາກໍຕ້ອງມາປັບປຸງຈຸດອ່ອນຂອງຕົວເອງເນາະ. ຂໍ້ມູນເຮົາໜ້ອຍເກີນໄປບໍ່? ກໍວ່າກັນໄປ. ເຮົາກໍຕ້ອງປັບປຸງໃນຈຸດນີ້ ຮຽນເພີ່ມເນາະ. ບາດນີ້ວັດຜົນຈາກການຮຽນຮູ້ຂອງບໍລິສັດນະ, ໂປຣໂມດວິໄສທັດໄດ້ແລ້ວບໍ່? ສິນຄ້າເຮົາເວົ້າໄດ້ດີແລ້ວບໍ່? ແຜນການຕະຫຼາດນີ້ເຮັດໃຫ້ເຂົາເຈົ້າເຂົ້າໃຈ ເຮັດໃຫ້ເຂົາເຈົ້າເຊື່ອຖືແລ້ວບໍ່ເນາະ? ລະບົບເດ ສາມາດແນະນຳໃຫ້ເຂົາເຈົ້າໄດ້ທຸກເມນູແລ້ວບໍ່ ເວລາເຂົາຖາມ? ອັນນີ້ເຮົາກໍຕ້ອງມາວັດຄືນເນາະ. ຫຼາຍທ່ານນີ້ກໍຖືວ່າຍັງຂາດ ຂໍ້ນີ້ຍັງຂາດຫຼາຍເນາະ. ເທົ່າທີ່ເບິ່ງມານີ້ຖືວ່າຍັງຂາດຂໍ້ນີ້ຫຼາຍ ຫຼາຍທ່ານຢູ່ທີ່ເຂົ້າມາໃໝ່ເນາະ. ໂອເຄເນາະ, ກໍຢາກໃຫ້ບັນດາທ່ານໄດ້ໃຫ້ຄວາມສຳຄັນໃນຈຸດນີ້ເນາະ, ຕ້ອງຮູ້ແທ້ໆເນາະ ບັນດາທ່ານເນາະ, ບໍ່ແມ່ນຮູ້ແບບເພີນໆເນາະ, ແບບນັ້ນບໍ່ໄດ້ເນາະ. ມາວັດຜົນຈາກການສ້າງທີມ ບາດນີ້ ຫົວຂໍ້ນີ້ຖືວ່າເປັນໝາກຫົວໃຈຂອງຄວາມສຳເລັດເລີຍ. ຖ້າຂາດສິ່ງນີ້ ຈົບເລີຍ. ທ່ານບໍ່ສາມາດ ສ້າງຄວາມສຳເລັດໄດ້ຈາກຈຸດນີ້ໄດ້ເນາະ. ການສ້າງທີມນີ້ເນາະ ເບິ່ງວ່າເຮົາສ້າງທີມງານຂອງເຮົາເນາະ ສ້າງທີມງານໃຫ້ຮູ້ກ່ຽວກັບທຸລະກິດເຮົາໄດ້ຈັກທ່ານລະ. ອັນນີ້ທ່ານຈຳເປັນຕ້ອງໄດ້ນັບຄົນເນາະ ບັນດາທ່ານ ຢ່າງຂີ້ລ້າຍກໍຕ້ອງໃຫ້ມັນໄດ້ສອງທ່ານເນາະ ຢ່າງຂີ້ລ້າຍໃຫ້ມັນໄດ້ສອງທ່ານ ຫຼື ສອງຄົນເນາະ ມັນຈຶ່ງຈະເໝາະສົມທີ່ເຮົາຈະໄຕ່ເຕົ້າໄປສູ່ຄວາມສຳເລັດເນາະ. ຖ້າຫາກວ່າເຮົາສ້າງສອງຄົນບໍ່ໄດ້ເນາະ ເຮົາຢາກລວຍ ເຮົາຄິດຢາກລວຍ ເຮົາຄິດຢາກຈະປະສົບຜົນສຳເລັດກັບທຸລະກິດນີ້ ອັນນັ້ນເປັນຄວາມຄິດທີ່ຜິດຫຼາຍ ເປັນຄວາມຄິດທີ່ຜິດພາດເນາະ ເປັນຄວາມຝັນທີ່ເອີ້ນວ່າບໍ່ມີທີ່ໄປທີ່ມາ ເປັນຄວາມຝັນລອຍໆເນາະ. ສະນັ້ນທ່ານຕ້ອງສ້າງຄົນສອງຄົນເນາະ ຊ້າຍຄົນໜຶ່ງ ຂວາຄົນໜຶ່ງເນາະ ໃຫ້ເຂົາເຈົ້າຮູ້ກ່ຽວກັບທຸລະກິດນີ້ແທ້ໆ ສາມາດນຳສະເໜີທຸລະກິດນີ້ໄດ້ແທ້ໆເນາະ. ອັນນີ້ເປັນໝາກຫົວໃຈສຳຄັນຫຼາຍເນາະ ແລ້ວບັດນີ້ແຕ່ລະທ່ານທີ່ສົ່ງຕໍ່ຄວາມຮູ້ໄດ້ຢ່າງຊັດເຈນສ່ຳໃດ ເຮົາສອນເຂົາແລ້ວ ເຂົາສອງຄົນນັ້ນເນາະ ສາມາດສົ່ງຕໍ່ຂໍ້ມູນເຫຼົ່ານີ້ ອະທິບາຍຂໍ້ມູນເຫຼົ່ານີ້ໃຫ້ແກ່ຄົນອື່ນໄດ້ຈັກຄົນເນາະ ຊັດເຈນສ່ຳໃດ ດີສ່ຳໃດ ທ່ານຕ້ອງໄດ້ຕິດຕາມ. ບໍ່ຕ່າງຫຍັງກັບທ່ານເປັນເຈົ້າຂອງບໍລິສັດ ທ່ານເປັນເຈົ້າຂອງທຸລະກິດຊະ ແນ່ນອນເນາະ ຖ້າມີພະນັກງານ ຫຼືວ່າເພື່ອນຮ່ວມງານ ໃນນາມທ່ານເປັນຫົວໜ້າຊະ ທ່ານຊິບໍ່ຕິດຕາມເລີຍບໍ? ທ່ານຈະບໍ່ຕິດຕາມເລີຍບໍວ່າຜົນງານຂອງຄົນຄົນນັ້ນເປັນແນວໃດເນາະ ເຮັດໄດ້ດີສ່ຳໃດ ຊັດເຈນສ່ຳໃດເນາະ? ແນ່ນອນ ຖ້າເຮົາຂາດການຕິດຕາມນີ້ ມັນກໍມີຜົນກະທົບຕໍ່ຄວາມຈະເລີນເຕີບໂຕເນາະ ຕໍ່ຄວາມກ້າວໜ້າຂອງເຮົາເນາະ. ທ່ານຕ້ອງໄດ້ຕິດຕາມເນາະ ຕ້ອງໄດ້ຄຸກຄີ ຕ້ອງໄດ້ໃຊ້ເວລາຢູ່ກັບເຂົາເນາະ ຕ້ອງໄດ້ໃຊ້ເວລາຢູ່ກັບເຂົາສອງຄົນນັ້ນໃຫ້ໄດ້ເນາະ. ອັນນີ້ຂ້າພະເຈົ້າກໍຢາກຈະໃຫ້ເຂົ້າໃຈເພີ່ມເຕີມເນາະ. ອັນນີ້ເປັນມຸມມອງຂອງຂ້າພະເຈົ້າເນາະ ມຸມມອງຂອງຂ້າພະເຈົ້າ ແຕ່ວ່າຂ້າພະເຈົ້າກໍນຳໃຊ້ມາຕະຫຼອດ ແລະກໍເຫັນວ່າມັນຄ່ອນຂ້າງຈະປະສົບຜົນສຳເລັດພໍສົມຄວນເນາະ. ແຫຼ່ງກຳເນີດຂອງຄວາມສຳເລັດເນາະ ຄວາມພະຍາຍາມ ຄວາມອົດທົນ ເປັນພຽງອົງປະກອບຂອງຄວາມສຳເລັດເນາະ ໃຫ້ທ່ານເຂົ້າໃຈດີໆເນາະ. ຄວາມພະຍາຍາມນີ້ນະ ມັນບໍ່ແມ່ນຈະເຮັດໃຫ້ເຮົາປະສົບຜົນສຳເລັດ 100%. ຄວາມອົດທົນກໍບໍ່ແມ່ນຈຸດກຳເນີດຂອງຄວາມສຳເລັດຂອງເຮົາ 100%. ມັນເປັນພຽງແຕ່ອົງປະກອບ ເປັນພຽງແຕ່ອົງປະກອບເທົ່ານັ້ນເນາະ. ຄວາມສຳເລັດຈະເກີດຂຶ້ນຢ່າງແທ້ຈິງເນາະ ມັນເກີດຈາກຕົວເຮົານີ້ແຫຼະ ວ່າເຮົາຕ້ອງກ້ານຳສະເໜີຕົວເອງຢ່າງຊັດເຈນ. ເຮົາຕ້ອງກ້າເນາະ ເຮົາຕ້ອງກ້ານຳສະເໜີ ເຮົາຕ້ອງກ້າເປີດເຜີຍຕົວຕົນເນາະ ເຮົາຕ້ອງກ້າແບ່ງປັນ ເຮົາຕ້ອງກ້າທີ່ຈະຊ່ວຍເຫຼືອຄົນອື່ນ. ຖ້າເຮົາບໍ່ກ້າແບ່ງປັນ ເຮົາບໍ່ກ້າຊ່ວຍເຫຼືອຄົນອື່ນນະ ຍາກຫຼາຍທີ່ຈະປະສົບຜົນສຳເລັດເນາະ. ເປັນຫຍັງຂ້າພະເຈົ້າຄືໃຊ້ຄຳວ່າແບບນີ້ເນາະ? ຂ້າພະເຈົ້າກໍຍົກຕົວຢ່າງເອົານີ້ແຫຼະ ເອົາພໍ່ເອົາແມ່ຂອງຂ້າພະເຈົ້ານີ້ເນາະ ມາປຽບທຽບໃຫ້ເບິ່ງ. ເພິ່ນກໍໄປວຽກແຕ່ເຊົ້າເນາະ ຈົນເດິກຈົນດື່ນພຸ້ນລະ ຈຶ່ງກັບມາບ້ານ. ຖາມວ່າເພິ່ນພະຍາຍາມບໍ່? ເພິ່ນກໍພະຍາຍາມເຕັມທີ່. ຖາມເພິ່ນອົດທົນບໍ່? ເພິ່ນກໍອົດທົນ. ແຕ່ເປັນຫຍັງເພິ່ນຄືບໍ່ລວຍເນາະ? ເປັນຫຍັງເພິ່ນຄືບໍ່ລວຍ? ນີ້ແຫຼະບັນຫາຂອງມັນ. ບໍ່ແມ່ນວ່າເພິ່ນບໍ່ພະຍາຍາມເດ້ ພໍ່ແມ່ເຮົານີ້ ເພິ່ນພະຍາຍາມເຕັມທີ່ ລ້ຽງດູເຮົາມາດ້ວຍຄວາມພະຍາຍາມ ດ້ວຍຄວາມພາກພຽນອີ່ຫຼີ. ແຕ່ເປັນຫຍັງເພິ່ນຄືບໍ່ປະສົບຜົນສຳເລັດ ເພິ່ນຄືບໍ່ລວຍເນາະ? ສະນັ້ນຂ້າພະເຈົ້າກໍຕ້ອງໄດ້ຄົ້ນຫາຄຳຕອບເນາະ. ກໍເກີດຈາກຈຸດນີ້ເນາະ ບັນດາທ່ານເນາະ, ການທີ່ເຮົາຈະເປັນຜູ້ນຳສະເໜີທີ່ດີເນາະ ເຮົາກໍຕ້ອງເລີ່ມຈາກການເປັນຜູ້ໃຫ້ເນາະ, ເລີ່ມຈາກການເປັນຜູ້ໃຫ້. ໃຫ້ຫຍັງ? ໃຫ້ໂອກາດເນາະ. ໃຫ້ໂອກາດນັ້ນໝາຍຄວາມວ່າເຮົານຳສະເໜີນະ ທຸລະກິດຂອງເຮົາ ຫຼືນຳສະເໜີແອັບຕົວນີ້ນີ້ ມັນດີແນວໃດ? ນີ້ຄືໂອກາດດີໆ ເຮົາຕ້ອງນຳສະເໜີຄົນອື່ນໃຫ້ໄດ້ເນາະ ຫຼາຍເທົ່າທີ່ຈະຫຼາຍໄດ້. ນັ້ນຄືການເລີ່ມຕົ້ນທີ່ຈະເຮັດໃຫ້ເຮົາປະສົບຜົນສຳເລັດ. ຖ້າເຮົາບໍ່ຍອມແນະນຳຄົນອື່ນ ຍາກທີ່ຈະປະສົບຜົນສຳເລັດເນາະ. ຫຼັງຈາກແນະນຳໄປແລ້ວ ເຮົາຕ້ອງໄດ້ເປັນ ເອີ້ນວ່າຕ້ອງໃຫ້ຄຳປຶກສາ ຫຼືຕ້ອງເປັນທີ່ປຶກສາໃຫ້ເຂົາເນາະ. ເຂົາຖາມ ເຮົາກໍຕ້ອງຕອບເຂົາເຈົ້າໃຫ້ມັນໄດ້. ແອັບນີ້ໃຊ້ແນວໃດ? ໂຫຼດແນວໃດ ສະໝັກແນວໃດ ຈັ່ງຊີ້ແຫຼະເນາະ. ໂຫຼດແນວໃດ ສະໝັກແນວໃດ ໃຊ້ແນວໃດນະ ມີຜົນດີແນວໃດ ຕ້ອງອະທິບາຍເນາະ ໃຫ້ເຂົາເຈົ້າເຂົ້າໃຈ ໃຫ້ຄຳປຶກສາຊະ ຄັນຊິເວົ້າໄປເນາະ ໃຫ້ຄຳປຶກສາ ໃຫ້ແນວທາງເນາະ ແນວທາງແນວໃດ ກໍຄືຂ້າພະເຈົ້າມາແບ່ງປັນໃຫ້ບັນດາທ່ານໃນມື້ນີ້ນີ້ແຫຼະເນາະ. ເຮັດຈັ່ງໃດເຮົາຈຶ່ງຈະປະສົບຜົນສຳເລັດນີ້ເນາະ? ມັນກໍຕ້ອງເລີ່ມຈາກໃດ ຈາກໃສເນາະ? ເລີ່ມຈາກການຮຽນຮູ້ທຸລະກິດກ່ອນ ແມ່ນບໍ່? ຮຽນຮູ້ຕົວເອງ ແມ່ນບໍ່? ຮຽນຮູ້ບໍລິສັດນະ ມັນກໍມີຂະບວນການຂອງມັນເນາະ. ກໍຢາກໃຫ້ບັນດາທ່ານມີຄວາມເຊື່ອເນາະ ສຸດທ້າຍນີ້ເນາະ ຢາກໃຫ້ບັນດາທ່ານມີຄວາມເຊື່ອວ່າ ອັນນີ້ເປັນພາສາອັງກິດເນາະ impossible ແປວ່າມັນເປັນໄປບໍ່ໄດ້ເນາະ. ສະນັ້ນເອົາ im ອອກນີ້ ມັນເຫຼືອແຕ່ possible ນີ້ນະ ແປວ່າມັນເປັນໄປໄດ້. ຢາກໃຫ້ບັນດາທ່ານນັ້ນມີຄວາມເຊື່ອວ່າທຸກສິ່ງທຸກຢ່າງມັນມີຄວາມເປັນໄປໄດ້ເນາະ ບໍ່ແມ່ນວ່າບໍ່ມີຄວາມເປັນໄປໄດ້ເນາະ ຫຼືວ່າສາມາດເວົ້າໄດ້ວ່າສິ່ງທີ່ເຮົາເຮັດຢູ່ນີ້ ມັນມີຄວາມເປັນໄປໄດ້ 100%. ຢາກໃຫ້ບັນດາທ່ານມີຄວາມເຊື່ອເນາະ. ຫຼາຍທ່ານທີ່ມີຄວາມເຊື່ອແບບນີ້ແລ້ວປະສົບຜົນສຳເລັດ ເຂົາເຈົ້າມີເງິນໃຊ້ເງິນຈ່າຍເນາະ ເດືອນລະ 10 ລ້ານ ບາງທ່ານກໍເຂົ້າມາໃໝ່ໆກໍໄດ້ແລ້ວເດ້ 5-6 ລ້ານ 7 ລ້ານກໍມີຫຼາຍເນາະ. ສະນັ້ນຖ້າທ່ານບໍ່ມີຄວາມເຊື່ອນີ້ນະ ແສນກີບທ່ານກໍບໍ່ໄດ້ເນາະ ແສນກີບທ່ານກໍບໍ່ສາມາດຫາໄດ້ຈາກລະບົບຂອງເຮົາເນາະ. ແຕ່ຖ້າທ່ານມີຄວາມເຊື່ອນີ້ນະ ຫຼັກ 10 ນີ້ຫາໄດ້ງ່າຍໆ ຫຼັກ 10 ລ້ານນີ້ເນາະ ຫຼັກ 20 ລ້ານ ຖ້າໄດ້ຫຼັກ 10 ລ້ານແລ້ວ ຫຼັກ 20 ລ້ານກໍເປັນເລື່ອງຈິບໆເນາະ ເປັນເລື່ອງງ່າຍໆເນາະ. ຂໍໃຫ້ບັນດາທ່ານມີຄວາມເຊື່ອກ່ອນເນາະ. ຖ້າມີຄວາມເຊື່ອແລ້ວ ມັນກໍຈະເກີດການລົງມື ເກີດການຕັດສິນໃຈເນາະ. ເຊື່ອແລ້ວກໍເກີດການຕັດສິນໃຈລົງມືເຮັດເນາະ. ລົງມືເຮັດແລ້ວກໍຕ້ອງເຮັດເອົາຈິງເອົາຈັງ ທຸ່ມເທເນາະ ທຸ່ມເທທັງເຫື່ອແຮງ ທັງເຫື່ອແຮງຈິດ ແລະ ແຮງໃຈ ວ່າຊັ້ນຊະ ທຸ່ມເທໃຫ້ມັນເຕັມທີ່ເນາະ. ອັນນີ້ກໍຢາກໃຫ້ບັນດາທ່ານເນາະ ເອົາໄປ ໂທດຫຼາຍເນາະ ເມື່ອກີ້ນີ້ຫຼົງໄປກົດອອກ ຂໍໂທດຫຼາຍໆເນາະ. ກໍມາຮອດຈຸດນີ້ເນາະ ກໍຖືວ່າໝົດເນາະ ເນາະ ບັນດາທ່ານເນາະ. ພໍດີໝົດພໍດີເລີຍ ຫົວຂໍ້ທີ່ຂ້າພະເຈົ້າເວົ້າເນາະ. ຕອນນີ້ກໍພໍດີໄດ້ 9 ໂມງເນາະ ເຮົາເລີ່ມ 8 ໂມງເທົ່າໃດ 9 ນາທີເນາະ ຕອນນີ້ກໍ 9 ໂມງ 8 ນາທີ ພໍດີ 1 ຊົ່ວໂມງເຕັມໆເນາະ ບັນດາທ່ານ. ຂໍສາກແບັດໜ້ອຍໜຶ່ງ ພໍດີແບັດຈະໝົດເນາະ. ກໍໃນເນື້ອໃນໃນການໂອ້ລົມມື້ນີ້ເນາະ 1 ຊົ່ວໂມງເຕັມທີ່ເຮົາໂອ້ລົມກັນເນາະ. ກໍໃນໄລຍະຕໍ່ໄປເນາະ ເປັນໄລຍະທີ່ສອບຖາມເນາະ ຖາມແລ້ວກໍຕອບນະ ເປັນໄລຍະທີ່ຖາມຕອບ. ກໍມາຮອດນີ້ເນາະ ກໍຍັງມີ 100 ທ່ານຍັງຢູ່ນຳກັນເນາະ 100 ທ່ານຍັງຢູ່ນຳກັນ. ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ຖືວ່າປຶ້ມໃຈອີ່ຫຼີໃນມື້ນີ້ເນາະ ພາກພູມໃຈອີ່ຫຼີ ທີ່ທ່ານໄດ້ສະຫຼະເວລາອັນມີຄ່າຂອງທ່ານນັ້ນ ໄດ້ມາໂອ້ລົມນຳເນາະ ໄດ້ມາຮັບຟັງນຳ. ສິ່ງທີ່ຂ້າພະເຈົ້າພູມໃຈນັ້ນກໍຄື ຂ້າພະເຈົ້າໄດ້ຢູ່ໄດ້ລົມເນາະ ໄດ້ໂອ້ລົມນຳກັບຄົນທີ່ໃຫ້ຄວາມສຳຄັນແກ່ຕົວເອງເນາະ ເປັນຄົນທີ່ມີອຸດົມການຄືກັນກັບຂ້າພະເຈົ້າເນາະ. ຂ້າພະເຈົ້າຕາມຫາຄົນທີ່ມີອຸດົມການແບບນີ້ເນາະ ຕາມຫາຄົນຈິງແບບນີ້ ຕາມຫາຄົນແທ້ແບບນີ້ເນາະ. ເຮົາມາສ້າງນຳກັນເນາະ ເຮົາມາປົດລັອກຄວາມຈົນນຳກັນ ບັນດາທ່ານເນາະ. ຖ້າຂ້າພະເຈົ້າລວຍນີ້ກໍບໍ່ມາເຮັດດອກ ບໍລິສັດນີ້ນະເນາະ ກໍຢາກລວຍຫັ້ນແຫຼະ. ຕອນນີ້ຍັງຈົນຢູ່ ກໍຢາກລວຍ ແຕ່ຈະລວຍຄົນດຽວມັນກໍຮູ້ສຶກວ່າບໍ່ຄັກປານໃດເນາະ ກໍຕ້ອງລວຍນຳກັນຫຼາຍຄົນເນາະ. ກໍຢາກໃຫ້ຄົນທີ່ມີອຸດົມການຄືກັນກັບຂ້າພະເຈົ້ານີ້ເນາະ ໄດ້ມີໂອກາດ ເອີ້ນວ່າປົດລັອກເນາະ ບັນຫາເລື່ອງຄ່າໃຊ້ຈ່າຍເນາະ ປົດລັອກບັນຫາເລື່ອງລາຍຮັບເນາະ. ເຮົາມາຮ່ວມແຮງຮ່ວມໃຈກັນສ້າງ ເຮົາມາແບ່ງປັນກັນເນາະ ເອີ້ນວ່າມາແບ່ງປັນໂອກາດນຳກັນເນາະ ແລ້ວກໍເອົາໂອກາດດີໆແບບນີ້ໄປແບ່ງປັນໃຫ້ແກ່ຄົນໃນສັງຄົມເນາະ. ຂ້າພະເຈົ້າເຊື່ອວ່າ ຍັງມີກຸ່ມຄົນຈຳນວນຫຼາຍເນາະ ຢູ່ໃນສັງຄົມຍັງຕ້ອງການໂອກາດ ຍັງຕ້ອງການຢາກຈະປົດລັອກບັນຫາຕ່າງໆເນາະ. ສະນັ້ນເຂົາກໍລໍຖ້າເຮົາຢູ່ເນາະ. ທ່ານເອງ ທ່ານຕ້ອງກ້າທີ່ຈະໄປແບ່ງປັນເນາະ, ທ່ານເອງຕ້ອງກ້າທີ່ຈະໄປຊ່ວຍເຫຼືອເຂົາເນາະ. ສິ່ງທີ່ເຮົາໄປມອບໃຫ້ເຂົານີ້ມັນເປັນໂອກາດເນາະ. ເຖິງເຂົາຈະເປັນຜູ້ຊົມໃຊ້ໃນມື້ນີ້ ເຂົາກໍໄດ້ປະຢັດເດ້ ປະຢັດຄ່າໃຊ້ຈ່າຍຂອງເຂົາເຈົ້າເນາະ. ຊີວິດເຂົາກໍຈະມີຄວາມສະດວກຫຼາຍຂຶ້ນເນາະ. ອີກ 2-3 ປີຕໍ່ໜ້າ ເຂົາເຈົ້າກໍຈະມີລາຍຮັບເປັນຫຼັກສິບລ້ານໄຫຼເຂົ້າກະເປົາຂອງເຂົາ ໂດຍທີ່ເຂົາເຈົ້າບໍ່ໄດ້ລົງທຶນແມ້ແຕ່ກີບດຽວເນາະ. ກໍໃຫ້ເຂົາເຈົ້າສະໝັກເນາະ ໂຕວີເພພາສເນາະ. ວີເພພາສນີ້ກໍໃຫ້ເຂົາເຈົ້າສະໝັກໄວ້ ບໍ່ຢາກໃຊ້ເທື່ອກໍບໍ່ເປັນຫຍັງ ໃຫ້ສະໝັກປະໄວ້. ຂ້າພະເຈົ້າເຊື່ອວ່າມື້ໃດມື້ໜຶ່ງ ຖ້າເຂົາເຈົ້າເຫັນເງິນແລ້ວ ເຂົາເຈົ້າກໍຈະເກີດຄວາມສົນໃຈ. ຖ້າມີເງິນຂຶ້ນ ເຂົາເຈົ້າກໍຈະມີຄວາມສົນໃຈ. ຖ້າຮອດມື້ນັ້ນເຂົາມີຄວາມສົນໃຈ ເຮົາຄ່ອຍໃຫ້ຄວາມຮູ້ຂອງເຂົາ ໃຫ້ຂໍ້ມູນເຂົາອີກເທື່ອໜຶ່ງ ຫຼືວ່າອີກຄັ້ງໜຶ່ງເນາະ ເປັນການຊ່ວຍເຫຼືອເຂົາເຈົ້າເນາະ. ກໍດີໃຈສຸດໆເນາະ ມື້ນີ້ໄດ້ໂອ້ລົມ. ທີ່ຈິງຖ້າລະບົບ ຫຼືວ່າແອັບຊູມຕົວນີ້ມັນບໍ່ມີການປ່ຽນແປງ ມັນສາມາດເຂົ້າໄດ້ເຖິງ 100 ກວ່າໆ ຫາ 200 ເນາະ. ຕອນນີ້ມັນມີການປ່ຽນແປງ. ຕອນທີ່ຂ້າພະເຈົ້າຊື້ ມັນໄດ້ປະມານ 200 ຄົນເນາະ, ຕອນນີ້ມັນໃຫ້ພຽງແຕ່ 100 ຄົນ. ແຕ່ຖ້າວ່າເຮົາຢາກໄດ້ 300 ຄົນ ເຮົາຕ້ອງຈ່າຍເດືອນໜຶ່ງປະມານ 100 ປາຍໂດລານີ້ແຫຼະ ປະມານ 100 ປາຍໂດລາເນາະ. ສະນັ້ນຂ້າພະເຈົ້າກໍລອງເບິ່ງກ່ອນວ່າ ມີຄົນທີ່ມີຄວາມສົນໃຈໜ້ອຍຫຼາຍສ່ຳໃດ ໃນການເຂົ້າຮ່ວມຮັບຟັງການໂອ້ລົມສົນທະນາກັນແບບຊີ້ນະ. ຖ້າຍັງມີຜູ້ຄົນຕ້ອງການເຂົ້າມາຟັງຫຼາຍຂຶ້ນ ຂ້າພະເຈົ້າກໍຈະໄດ້ຊື້ລິຂະສິດເພີ່ມເຂົ້າໄປອີກ ເຮັດໃຫ້ເປັນການເປີດໂອກາດໃຫ້ຄົນອີກ 100 ຄົນ ກາຍເປັນ 200 ຈາກ 100 ເປັນ 200 ຄົນ ເຂົ້າມາຮັບຟັງກັນ ມາແບ່ງປັນກັນເນາະ. ໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາເນາະ ຍັງອີກ 20 ນາທີເນາະ ເຮົາເປັນຊ່ວງຖາມເນາະ. ທ່ານໃດຈະຖາມ ທ່ານໃດມີຄຳຖາມ ທ່ານສາມາດເປີດໄມ ແລ້ວຖາມຂ້າພະເຈົ້າມາໄດ້ເນາະ. ຂ້າພະເຈົ້າຈະເປັນຜູ້ຕອບເນາະ. ຖ້າຫາກວ່າມື້ນີ້ບໍ່ສາມາດຕອບທ່ານໄດ້ ຂ້າພະເຈົ້າກໍຈະໄປຄົ້ນຄວ້າຫາຄຳຕອບມາຕອບທ່ານໃຫ້ໄດ້ເນາະ. ເອົາ ເລີ່ມເລີຍເນາະ ທ່ານໃດຢາກຖາມເນາະ. ຖາມເລີຍເນາະ ບັນດາທ່ານ. ຂໍກິນນ້ຳໜ້ອຍໜຶ່ງກ່ອນ ຄໍແຫ້ງ ເວົ້າຫຼາຍ ເວົ້າເປັນຊົ່ວໂມງ. ເອົາເປັນກັນເອງເນາະ ບັນດາທ່ານເນາະ ເປັນກັນເອງເດີ ມື້ນີ້ເດີ. ມີຄຳຖາມບໍ່? ເປີດໄມຖາມໄດ້ເນາະ ບັນດາທ່ານເນາະ. ມັນຈະເສຍເວລາເຮົາເດ້ເນາະ. ຕ້ອງຖາມເນາະ. ມີບໍ່ຄຳຖາມ ຫຼືວ່າເຂົ້າໃຈກັນໝົດທຸກຂໍ້ແລ້ວບໍ່? ລະບົບເຮົານີ້ເຂົ້າໃຈໝົດທຸກບ່ອນແລ້ວບໍ່? ຂ້າພະເຈົ້າຈະບໍ່ຕອບອັນຄົນທີ່ພິມມາເນາະ. ຄົນທີ່ພິມມາ ຂ້າພະເຈົ້າຈະບໍ່ຕອບເນາະ. ແຕ່ຈະຕອບສຳລັບຄົນທີ່ຖາມອອກສຽງເທົ່ານັ້ນເນາະ. ຖາມອອກສຽງມາເນາະ. ເປັນແນວໃດ? ນອນຫຼັບປະໝົດແລ້ວບໍ່? ເປີດໄດ້ບໍ່ນີ້? ດຽວແປັບໜຶ່ງເດີ. ໂອ້ຍ ໄມຄືບໍ່ໄດ້ວ່າຊັ້ນ. ແມ່ນແລ້ວເນາະ ຂ້າພະເຈົ້າໄດ້ໄປປິດໄມໄວ້ເນາະ. ລໍແປັບໜຶ່ງ ແກ້ໄຂຕົວນີ້ກ່ອນ. ດຽວເດີ. ໄດ້ບໍ່ເນາະ? ລອງເຊັກເບິ່ງ. ເຈົ້າ ສະບາຍດີ ເຈົ້າ ສະບາຍດີທ່ານປະທານ. ເຈົ້າ ສະບາຍດີ. ໂອ້ຍ ແກ້ມດີ. ເຈົ້າ. ຊື່ທ້າວໂນເວຫວາ? ໂດຍ ສະບາຍດີທ່ານປະທານ. ເຈົ້າ ກ່ອນອື່ນເຮົາຂໍແນະນຳໂຕກ່ອນເນາະ. ເຮົາຊື່ທ້າວໂນເອ ມາລິຍາເນາະ. ເຈົ້າ ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລສະຫວັນນະເຂດ ເຈົ້າ ຄະນະບໍລິຫານທຸລະກິດ. ເຈົ້າ. ຄືນ້ອງເອງຢາກມີຄຳຖາມກ່ຽວກັບວ່າ ຄືນ້ອງເນາະ ໄດ້ສະໝັກວີເພເນາະ ຖືວ່າເປັນການເຕີມເງິນແບບອອນລາຍ ອັນນີ້ເນາະ ນ້ອງພະຍາຍາມຊອກຫາລູກຄ້າ ແລະ ລູກຄ້າຈະທຸກຄົນນະມີຄວາມສົນໃຈເບິດ ແຕ່ນ້ອງຈະພົບຄຳຖາມແບບນີ້ເລື້ອຍໆ ນຳລູກຄ້າເລື້ອຍໆ ຄືເຂົາເຈົ້າຖາມວ່າ ບໍລິສັດໄດ້ຫຍັງຈາກເຮົາ ແລະ ເຮົາຈະໄດ້ຫຍັງຈາກບໍລິສັດ ແລະ ນ້ອງເອງຈະໄດ້ພົບຄຳຖາມແບບນີ້ທຸກຄຳຖາມແຫຼະ ແລະ ບໍ່ຮູ້ຊິຕອບແນວໃດ ເພື່ອໃຫ້ເຂົາເຂົ້າໃຈ. ໂດຍ ເຈົ້າ ເຈົ້າ ຂໍຂອບໃຈ. ມີທາງໃດຕອບໄດ້ບໍ່? ອ້າວ ບໍລິສັດໄດ້ຫຍັງຈາກເຮົາ? ອ້າວ ກໍໄດ້ເງິນຈາກເຮົາເຕີມຫັ້ນເດ້ ເປີເຊັນມາແບ່ງກັນ ລາວໄປເຊັນສັນຍາກັບສູນເຄືອຂ່າຍ ເຄືອຂ່າຍໃຫຍ່ເດ້ ລາວໄປເຊັນສັນຍາເດ້. ທ່ານສີກ້ວຍເນາະ ເພິ່ນຕອບວ່າໄດ້ຫຍັງ? ໄດ້ເປີເຊັນຈາກການເຕີມເນາະ. ໜຶ່ງ ຜູ້ຊົມໃຊ້ນີ້ ໜຶ່ງ ໄດ້ຫຍັງເນາະ? ໜຶ່ງ ໄດ້ຂໍ້ສະດວກສະບາຍເນາະ. ທ່ານໃດທີ່ບໍ່ມີຄຳຖາມ ກະລຸນາປິດໄມກ່ອນເນາະ ຂ້າພະເຈົ້າຈະຕອບໃຫ້ຟັງເນາະ. ໜຶ່ງ ເຮົາໄດ້ຄວາມສະດວກສະບາຍເນາະ. ສອງ ເຮົາໄດ້ຫຼຸດຜ່ອນຄ່າໃຊ້ຈ່າຍເນາະ ຫຼຸດຜ່ອນຄ່າໃຊ້ຈ່າຍປະຈຳວັນເຮົາເນາະ ໂດຍສະເພາະຄ່າໃຊ້ຈ່າຍການເຕີມຄ່າໂທນີ້. ສາມ ໝາຍຄວາມວ່າເຮົາໄດ້ ເອີ້ນວ່າໄດ້ມີໂອກາດຫຼີກລ່ຽງເນາະ ຈາກຄວາມສ່ຽງທີ່ຈະເກີດຂຶ້ນເນາະ. ສີ່ ເຮົາໄດ້ມີໂອກາດເຮັດທຸລະກິດນະ ໄດ້ມີໂອກາດເຮັດທຸລະກິດ. ຫ້າ ເຮົາໄດ້ຫຍັງ? ໄດ້ຊ່ວຍເຫຼືອສັງຄົມເນາະ. ຊ່ວຍເຫຼືອແບບໃດ? ເປັນການມອບໂອກາດໃຫ້ ກໍຖືວ່າເປັນການຊ່ວຍເຫຼືອສັງຄົມເນາະ. ເຂົາເຕີມມາຫຼາຍຟ້າຫຼາຍປີແລ້ວ ຫຼາຍສິບປີແລ້ວ ເຂົາກໍບໍ່ເຄີຍໄດ້ເປີເຊັນຈັກເທື່ອແບບນີ້ນະ. ແລ້ວເອົາແອັບເຮົາໄປໃຊ້ ໄປເຕີມ ມັນໄດ້ເປີເຊັນເດ້. ອັນນີ້ກໍຖືວ່າໄດ້ຊ່ວຍເຫຼືອສັງຄົມ. ນອກຈາກນັ້ນເຮົາຍັງໄດ້ຊ່ວຍເຫຼືອຫຍັງ? ເຮົາຍັງໄດ້ຊ່ວຍເຫຼືອເຮັດສະພາບແວດລ້ອມດີຂຶ້ນເນາະ. ເຮົາບໍ່ໄດ້ທຳລາຍສະພາບແວດລ້ອມຫັ້ນນະ. ອັນນີ້ຄືສິ່ງທີ່ເຮົາໄດ້ເນາະ. ແລ້ວບັດນີ້ຖາມວ່າບໍລິສັດໄດ້ຫຍັງ? ເອົາມາອອກແລ້ວກໍບໍ່ເຫັນນະ. ດຽວຕອນທີ່ຂ້າພະເຈົ້າຕອບ ໂອເຄ ປິດໄມກ່ອນເນາະ. ບັດນີ້ຖາມວ່າບໍລິສັດໄດ້ຫຍັງເນາະ? ໜຶ່ງ ໄດ້ກຳໄລຈາກການຂາຍລະບົບເນາະ ຂາຍລະບົບໃຫ້ແກ່ຄົນທີ່ຢາກໄດ້ລະບົບເຮົາໄປເຮັດທຸລະກິດເນາະ ແມ່ນບໍ່? ອັນນີ້ຂໍ້ທີໜຶ່ງ. ສອງ ບໍລິສັດໄດ້ເປີເຊັນ ທີ່ເຮົາໄປຊື້ກັບສູນໃຫຍ່ ເຮົາໄດ້ເປີເຊັນມາເນາະ ເຮົາມາແບ່ງໃຫ້ແກ່ສະມາຊິກແລ້ວ ມັນກໍຍັງມີສ່ວນເຫຼືອຢູ່ເນາະ ບໍ່ແມ່ນວ່າເຮົາເອົາມາໃຫ້ສະມາຊິກໝົດເນາະ ມັນກໍມີສ່ວນເຫຼືອ ອັນນັ້ນກໍຄືເປັນລາຍໄດ້ຂອງເຮົາເນາະ. ສາມ ຄືເຮົາຈະໄດ້ກຳໄລຈາກການຂາຍສິນຄ້າໃນໄວໆນີ້ເນາະ ເພາະອະນາຄົດນີ້ເຮົາຈະຂາຍສິນຄ້າເນາະ. ທີ່ຈິງແລ້ວມື້ນີ້ຂ້າພະເຈົ້າວ່າຊິເອົາສິນຄ້າມາໃຫ້ບັນດາທ່ານເບິ່ງເນາະ ສິນຄ້າທີ່ເຮົາຈະມາຂາຍ. ດຽວຊິໃຫ້ເບິ່ງຄ່າວໆໜ້ອຍໜຶ່ງກ່ອນເນາະ. ອັນນີ້ຄືສິ່ງທີ່ບໍລິສັດໄດ້ເນາະ. ການເຮັດທຸລະກິດເນາະ ການເຮັດທຸລະກິດນີ້ ຖ້າເຮົາສາມາດຄອບຄອງຖານລູກຄ້າໄດ້ຫຼາຍເນາະ ຫຼືວ່າເຮົາມີລູກຄ້າຫຼາຍເນາະ ເຮົາຈະຂາຍສິນຄ້າໂຕໃດ ອັນນີ້ໝາຍເຖິງສິນຄ້າທີ່ມີຄຸນນະພາບເນາະ ເຮົາຈະຂາຍສິນຄ້າໂຕໃດ ມັນກໍມີໂອກາດໄດ້ຂາຍຫຼາຍກວ່າກຸ່ມຄົນທີ່ບໍ່ມີຖານ. ອັນນີ້ຢາກໃຫ້ທ່ານເຂົ້າໃຈແບບນັ້ນເນາະ. ໂອເຄ ໄດ້ຄຳຕອບບໍ່ເນາະ ທ່ານໂນວາ? ແບບຊີ້ພໍເປັນຄຳຕອບໄດ້ຢູ່ບໍ່? ທ່ານໂນວາ ຍັງຢູ່ບໍ່ເນາະ? ດຽວເດີ ມັນເປັນຍ້ອນຕົວນີ້ບໍ? ຮັລໂຫຼ. ໂດຍ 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 ເຂົ້າໃຈແລ້ວ ຂອບໃຈຫຼາຍໆ. ໂອເຄ ໂອເຄ ພໍໄດ້ເນາະ. ຕອບແບບຊີ້ພໍໄດ້ບໍ່ ຫຼືຍັງບໍ່ທັນ? ໄດ້ ໄດ້ ໄດ້ຢູ່ເນາະ. ໂດຍ ໄດ້ແລ້ວ ເຂົ້າໃຈແລ້ວ ຂອບໃຈຫຼາຍໆ. ໂອເຄ ໂອເຄ. ເຈົ້າ. ເນາະ ໂອເຄ ຕໍ່ໄປເຈົ້າ. ໂຫຼ ສະບາຍດີປະທານ. ເຈົ້າ. ໂດຍ.